ສະບາຍດີທຸກທ່ານເນາະ ສະບາຍດີທຸກຄົນ. ຄລິບນີ້ເຮົາມາເປີດຄລິບຢູ່ທີ່ ທາງນັ້ນຈະເປັນດົງນາໂຊກເນາະ ຕໍ່ໄປໃສ່ໜອງບຶກທຸກຄົນ. ອັນນີ້ທາງຫຼັງເຮົານີ້ເພິ່ນກຳລັງເຮັດຕຶກໂຮງແຮມຂຶ້ນນີ້ອີກລະເນາະ ຕຶກໃໝ່ຂຶ້ນນີ້ອີກສອງຕຶກ ໂສມໃໝ່ ຕຶກໃໝ່ເນາະ. ດຽວເຮົາໄປພຸ້ນແຫຼະ ມື້ນີ້ຕໍ່ຈາກທີ່ແລ້ວເນາະ ເຮົາໄປທາງເຂດບ້ານດົງຊຶງດີທຸກຄົນ. ເຮົາຈະໄປເບິ່ງໄມ້ ໄປຊື້ໄມ້ເນາະ ແລ້ວກໍເກັບພາບໄປໃຫ້ທຸກຄົນໄດ້ເບິ່ງກັນເລີຍ. ໂອ້ ແດດຍັງແຕກຕອກໜ້າຜາກຢູ່ ຍັງບໍ່ຕົກດິນງ່າຍໆ ຕາເວັນນະ. ນີ້ທາງນັ້ນ ນີ້ນ້ຳລົງ ທາງໃນເພິ່ນກຳລັງເຮັດຕຶກອາຄານຢູ່. ໄປ ເປັນໜອງນາທຸກຄົນເອີຍ ໜອງນາກາຍເປັນເຂດເສດຖະກິດໃນວຽງຈັນ. ໄປຕໍ່ ໄປຕໍ່ ຕໍ່ຈາກຄລິບທີ່ແລ້ວ ເຮົາບັນທຶກມາຕັ້ງແຕ່ເຂດນັ້ນພຸ້ນແຫຼະ ນີ້ຕໍ່ເປັນຄລິບທີສອງ. ດິນວ່າງຍັງຫຼາຍ ຢູ່ໃນຍັງມີອັນນັ້ນອີກເນາະ ຍັງມີຕຶກກຳລັງຈະຂຶ້ນອີກຫັ້ນ. ຂຶ້ນເລື້ອຍໆ ຂຶ້ນເລື້ອຍໆ ຕຶກອາຄານຢູ່ບ້ານເຮົາ. ໂອ້ຍ ເພິ່ນກ່ຽວຫຍ້າໃຫ້ງົວເດ້ ກ່ຽວປະໄວ້ເປັນກອງເປັນກອງ ຈັກໜ້ອຍເພິ່ນກໍເກັບເອົາເລີຍ. ນີ້ເຂົ້າໄປທາງໃນຍັງມີຕຶກອາຄານອີກ. ໂອ້ ລົດ ໂອ້ ລົດຫວຽດນາມ ປ້າຍຫວຽດນາມ ເອົາບັນທຸກສິນຄ້າມາ ລົດພ່ວງ ລົດພ່ວງຫວຽດນາມ ອອກໄປແລ້ວ. ເຈົ້າເອົາວັດສະດຸມາເຮັດໂຮງແຮມເນາະ ຈັກລໍ້ ສອງ 24 ລໍ້. ອໍ 26 24 28 246 246 12 12 ໃສ່ ໂອ້ ຫຼາຍຮ້ອຍ 28. ທາງໃນກໍມີຄືກັນເນາະ ໂຮງແຮມກຳລັງຈະເຮັດ ຕຶກເກີດນັ້ນຕຶກນີ້ ມີຕຶກນີ້. ນີ້ຄືການປ່ຽນແປງເນາະ ຢູ່ໃນນະຄອນຫຼວງວຽງຈັນທຸກຄົນ ການສ້າງສາພັດທະນາບ້ານເຮົາ ສັງເກດເຫັນຂຶ້ນເລື້ອຍໆເລີຍ ເປັນສິ່ງທີ່ດີ ທີ່ນັກລົງທຶນເພິ່ນເຂົ້າມາເຮັດມາສ້າງຢູ່ບ້ານເຮົານັບມື້ຫຼາຍຂຶ້ນ. ໂອ້ ອັນນີ້ໄປໄດ້ບໍ່? ໄປຕໍ່ ໄປຕໍ່. ເບື້ອງນັ້ນເປັນບໍລິສັດ ກຸ່ມບໍລິສັດພົງຊັບ ບໍລິສັດພົງຊັບກັບທະນາຄານນັ້ນ ສົ່ງເສີມກະສິກຳນີ້ເປັນອັນນັ້ນຢູ່ທີ່ເພິ່ນເປັນປະທານນະທຸກຄົນ ເຈົ້າຂອງພົງຊັບນີ້ເປັນປະທານສົ່ງເສີມກະສິກຳ ວ່າແມ່ນຫຍັງປະມານນີ້ແຫຼະ ຖ້າເຮົາຈື່ບໍ່ຜິດເດ້. ເປັນຜູ້ອຳນວຍການໃຫຍ່. ດຽວໄປເບິ່ງທາງໜ້ານີ້ເນາະ ເຂດອັນນ່າ ທົ່ງນາວຽງຈັນ. ໂອ້ ບໍ່ແມ່ນທຸກຄົນ ເຮົາບໍ່ໄດ້ໄປທາງນີ້ ເຮົາໄປທາງນີ້ ທາງໜ້າພຸ້ນ. ຂໍໂທດຫຼາຍໆ ເຮົາຄິດວ່າຊິລັດໄປທາງຕັນມີໄຊ. ນີ້ກໍໄດ້ຄືກັນເດ້ເນາະທຸກຄົນເນາະ ລັດອອກໄປຫັ້ນ ໄປ ໄດ້ຄືກັນ. ຍາມຊຸ່ມຫູຊຸ່ມຕາດີເວີຍ ທຳມະຊາດແບບນີ້. ຈັກໂມງແລ້ວ ຮ້ານເຂົາຊິປິດກ່ອນບໍ່? ໂອ້ 5 ໂມງເຄິ່ງ. ມັນ 6 ໂມງເຂົາເຈົ້າຊິປິດເດີ. ເຮົາຖາມວ່າມື້ນີ້ເປີດຮ້ານບໍ່? ລາວວ່າເປີດ. ເຮົາແຊັດໄປທາງອັນນ່າ ເພຈຂອງຮ້ານເພິ່ນເນາະ ຢູ່ທາງໂຄ້ງນັ້ນ ບ້ານໜອງພະຍາ ບ່ອນເຂົ້າໄປບ້ານດົງຊຽງດີຫັ້ນ ເພິ່ນວ່າຢູ່ເຂດນັ້ນແຫຼະ. ຖ້າເພິ່ນປິດແລ້ວກໍແລ້ວ ບໍ່ໄດ້ຊື້. ຖ້າເພິ່ນຍັງບໍ່ປິດກໍເບິ່ງຕົວຈິງ ລອງເບິ່ງຄຸນນະພາບມັນໂອເຄກໍເອົາມາໃຊ້ເບິ່ງເນາະ. ມີສຽງມັນຄ່ອນຂ້າງວ່າຄ່ອຍນະ. ໄປຢູ່ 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 ໄປຢູ່. ໂອ້ ລົດຈັກຄັນນີ້ມີນ້ອຍ. າມແລງບ້ານເຮົາ. ຕົ້ນໄຮ່ສາລີຂຽວຈະນົ ໂອ້ ຜັກບົ້ງຫຼາຍ ງາມ. ໄປໃສ່ຕ້ອງມີສະຕິກັບຄວາມ ໃຫ້ເຊົ່າ ຕິດປ້າຍໃຫ້ເຊົ່ານຳເນາະ. ໂອ້ຍ ເຈົ້າຂອງຍັງໄງເນາະ ເຊົ່າກໍໄດ້. ອັນນີ້ເຈົ້າຂອງນາເພິ່ນບໍ່ມີທຶນທີ່ຈະຖົມກໍໃຫ້ເຊົ່າພຸ້ນ. ນີ້ຖ້າເພິ່ນຖົມໄດ້ ເພິ່ນຈະຖົມຢູ່ແລ້ວເບິ່ງ ເພາະວ່າທາງກໍທາງດີແລ້ວ. ນີ້ແຫຼະ ທົ່ງນາກາຍເປັນເຂດເສດຖະກິດຄືເຮົາເວົ້າຫັ້ນແຫຼະ. ທົ່ງນາໄຮ່ສວນຂອງຄົນວຽງຈັນກິນ ຕອນນີ້ຫັນມາເປັນເຂດເສດຖະກິດ. ມາຢູ່ໃໝ່ໆນີ້ ສ່ວນຫຼາຍມີແຕ່ຄົນມີເງິນມາຢູ່ເດ້. ບັດນີ້ມັນເປັນເຂດເສດຖະກິດທີ່ເຂັ້ມແຂງເລີຍບັດນັ້ນ. ຢູ່ບ້ານເຮືອນປະຊາຊົນໝູ່ເຮົາຈະຄ່ອຍຫາຢູ່ຫາກິນນີ້ແທ້ກໍທຳມະດາເນາະ ເປັນເຮືອນຢູ່ຊື່ໆນະ. ແຕ່ວ່າອັນນີ້ມັນເປັນດິນເປົ່າວ່າງ ທາງດີ ແລ້ວຄົນມາຢູ່ ມາບຸກເບີກຢູ່. ບັດນີ້ມີແຕ່ຄົນມີເງິນມາສ້າງ ມັນກໍເລີຍເປັນເຂດເສດຖະກິດແບບນັ້ນໄປນະ. ເຂດບ້ານຊຳເກດ. ໂອ້ ຕົ້ນໄມ້ບໍ່ຕາຍເສີຍເນາະ ມີນ້ຳແບບນີ້ບໍ່ຕາຍ. ຍາມໄຮ່ຍາມນາໄປຢູ່ເສີຍ ທົນນ້ຳເລີຍ. ຫຼາຍປີແລ້ວເດ້ຕົ້ນມັນ ແຕ່ວ່າມັນຈະມີນ້ຳແບບນີ້ທຸກປີທຸກປີ ຕົ້ນມັນບໍ່ຕາຍ. ມາທາງນີ້ເຂົາເຈົ້າກໍກຳລັງເຮັດກຳລັງຖົມນີ້ ສ້າງຂຶ້ນໃໝ່ ຂຶ້ນໃໝ່. ນີ້ເປັນທົ່ງນາ ທົ່ງໄຮ່ທົ່ງນາ ກັບກາຍເປັນເຂດເສດຖະກິດ. ເຮົາເວົ້າເລື້ອຍໆ. ໂອ້ ແດດນີ້ໂຫຍລະ ຈີຄືວ່າແຮງໆ. ໂອ້ ທາງໜ້ານີ້ເຂົາເຈົ້າເອົາຫຍັງມາຂາຍຢູ່ນີ້ ກາງເຕັນຢູ່ນີ້ລະ. ລົງນີ້ເລີຍນະ ລົງໄດ້ບໍ່ລົງ ປີນໃຫຍ່ລົງໄດ້ສະບາຍນີ້. ທາງນັ້ນເຂົາເຈົ້າກໍຖອກເສົາແບບນັ້ນແລ້ວເດ້ ເຂົາເຈົ້າຕົວພຸ້ນ ເຂົາເຈົ້າຕັ້ງມານັ່ງກິນເບຍເຊື່ອ. ເຂົາເຈົ້າຖົມດິນຢູ່ເບື້ອງນັ້ນຕິ. ຍ້ອນແຕ່ພະຍາຍາມຖິ້ມຢ່າງໜຶ່ງ ກອງກາຊາດຢູ່ ອັນຕະລາຍແບບນີ້ ເກີດຄວາມມັກງ່າຍນີ້ບໍ ເສຍບັນຍາກາດ. ໂອ້ຍ ກາຍມາແຖວນີ້ເນາະ ທາງດີໆ ທົ່ງນາ ທົ່ງນາ ທົ່ງນາຂຽວງາມ. ບັດມາເບິ່ງອັນນີ້ ອັນນີ້ຂີ້ເຫຍື້ອ ໂອ້ຍ ເຂົາເຈົ້າໃສ່ມອງ ໃສ່ມອງກັບປາ ປານ້ອຍ ປາຊິວ ບ້ານເຮົານີ້. ນີ້ແຫຼວຕາຂ່າຍໄຟຟ້າ ເລັ່ງສື່ໄປໃສ່ພຸ້ນ ລອງເບິ່ງເບິ່ງເຮົາມາ ວ່າຈະມີອັນໄຟຟ້າເນາະ ແບບໄຟຟ້າສາຂາເມືອງໂຂດ ສາຂາເມືອງໂຂດ. ນີ້ຍັງເປັນທົ່ງໄຮ່ທົ່ງນາຢູ່ຫຼາຍເນາະ ແຕ່ອີກບໍ່ເທົ່າໃດປີຂ້າງໜ້າເນາະ ອີກບໍ່ດົນກໍຈະເຕັມໄປໝົດບ້ານເຮືອນ. ຈະເລີ່ມຂະຫຍາຍອອກຈາກຕົວເມືອງມາຢູ່ໃນຂອບເຂດ ເຂດຊານເມືອງວຽງຈັນ. ທົ່ງນາກໍຊິກັບກາຍເປັນເຂດເສດຖະກິດໄປແລ້ວນະ. ແຕ່ວ່າຜູ້ໃດມາຢູ່ໃໝ່ກໍຕ້ອງໄດ້ຖົມດິນແຫຼະທຸກຄົນເອີຍ ຖົມດິນຂຶ້ນມາໃຫ້ມັນພຽງໜ້າທາງໃຫຍ່. ໂອ້ ໄດ້ຖົມຫຼາຍຢູ່ເດ້ ຍັງວ່າໄດ້ຖົມໜ້ອຍເດ້ ຈາກ ລ້ຽງຫົວບໍ່ ເຮົາລົງໄປລຸ່ມມັນຕິດຫົວເລີຍ ຈາກຂອບທາງລົງໄປ ຈາກຂອບທາງລົງໄປນີ້ເລິກເກີນໄປ ເຮົາໄປຢືນລຸ່ມກໍຕິດຫົວເລີຍ ແມັດປາຍພຸ້ນລະ 2 ແມັດພຸ້ນລະ ຖົມຕອນໜຶ່ງນີ້ ໂອ້ ບໍ່ແມ່ນງ່າຍໆ ບ້ານເຮືອນເຂົາເຈົ້າມາຢູ່ກັນຫຼາຍເລີຍ ມາເຮັດຢູ່ໃໝ່ເນາະ ທາງດີແລ້ວກໍພາເຂົາມາເຮັດມາສ້າງມາຢູ່ ເປັນຍ່າເປັນເຮືອນຂຶ້ນມາໃໝ່ແບບນີ້ ນັບມື້ນັບຫຼາຍຂຶ້ນແລ້ວ ລົດແລ່ນໄວໆ ໃນທາງເສັ້ນນີ້ ໂອ້ ເຮືອນຫຼັງນັ້ນທົ່ງນາຄັກເນາະທຸກຄົນເອີຍ ທົ່ງໄຮ່ທົ່ງນາ ມີເຫັດຂີ້ເຫຍື້ອອີກລະ ຢູ່ທາງໜ້າເຮົານີ້. ຕາສະອອນທີ່ເພິ່ນເອົາມາຖິ້ມເດ້ ທຳລາຍບັນຍາກາດທາງດີ ທົ່ງນາຂຽວງາມໝົດເລີຍ ເຫັນໄໝ ກອງອະຍະຢູ່. ຂີ້ເຫຍື້ອຍັງເປັນສິ່ງສຳຄັນ ນີ້ກໍເທລົງນີ້ເລີຍ. ໂອ້ ລົດອັນຄອນກຣີດໂມ ຖ້າຢູ່ຕ່າງປະເທດນີ້ເຮັດແບບນີ້ນີ້ໃໝ່ແລ້ວ ແຕ່ບ້ານເຮົານີ້ ໂອ້ ນັ້ນ ກົດໝາຍເພິ່ນຍັງບໍ່ສັກສິດເຄັ່ງປານໃດ ເພິ່ນຍັງມີນະໂຍບາຍຫຼາຍຢູ່. ໂອ້ ອັນນີ້ຂີ້ດິນມາຊ້ອນຢູ່ຫຼາຍເວີຍ ເຕັມເລີຍ. ທົ່ງນາຄົນວຽງຈັນນີ້ເຂົາເຈົ້າບໍ່ໄດ້ດຳ ຫວ່ານແລ້ວ ຫວ່ານແລ້ວ ເອົາແຕ່ມັນຊິຂຶ້ນສ່ຳໃດເລີຍ. ແລ້ວມີທົ່ງນາແບບນີ້ ວິວຄັກເນາະ. ທົ່ງໄຮ່ທົ່ງນາຫຼາຍ ຂອບຄຸນ. ເບື້ອງນັ້ນກໍທົ່ງນາ ເຂົາເຈົ້າບໍ່ໄດ້ດຳນະ ສ່ວນຫຼາຍເຂົາເຈົ້າຫວ່ານເລີຍ. ຖ້າເຂົາເຈົ້າດຳນີ້ຄັກເດີ ແຕ່ເຂົາເຈົ້າເຮັດອັນອື່ນແດ່ ຄືເຮົາເວົ້າຫັ້ນແຫຼະ. ແລ້ວກໍອັນນີ້ເປັນອາຊີບເສີມແບບພໍບໍ່ເສຍດິນ. ຝານີ້ເຂົາເຈົ້າລັກ ຝາເຫຼັກນະ ໂອ້ ເຂົາເຈົ້າລັກ ເອີ ເປັນຝາແບບນີ້ ຂີ່ມາກາງຄືນນີ້ຕົກນີ້ອັນຕະລາຍເດ້. ຕົກເນາະ ຂີ້ເຫຍື້ອເຂົາເຈົ້າມາຖິ້ມໃຫ້ໝົດເລີຍ ທຳລາຍບັນຍາກາດທຳມະຊາດເລີຍນະ. ຂາວຈານເໝັນຄຸ້ມ. ໂອ້ ຢູ່ຫັ້ນເຂົາລັກໝົດ ທຳມະດາມີຝາປິດແບບນີ້ເດ້ ແຕ່ນັ້ນເຂົາເຈົ້າລັກໝົດ. ນີ້ ຕົວນີ້ກໍຫາຍໄປລະ ຂີ່ມາກາງຄືນນີ້ຕົກລົງນີ້ ໂອ້ ຢ່າວ່ານະ ໜັກເຕີບເດ້. ນີ້ກໍມີຫຍັງ ຂີ້ລັກມັກສົມນີ້ກໍໄດ້ ຈັກແມ່ນມັນຫຼາຍແທ້ໆ ຂອງສ່ວນລວມແທ້ໆ ຍັງມາລັກເອົາເນາະ. ນີ້ແຫຼະທຸກຄົນເອີຍ ບ້ານເຮົາລັກເອົາຂອງແບບນັ້ນ ແບບເອີ້ນວ່າຈັ່ງໃດວະ ຂອງສັດ ແບບມັນເປັນຂອງສ່ວນລວມ. ເຮົາເປັນກ່ຽວຫຍ້າງົວເມື່ອກີ້ ເຮົາເປັນພົນລະເມືອງລາວ ເຮົາກໍຕ້ອງຮັກ ແບບເປັນຊັບສົມບັດຂອງປະເທດຊາດ ແລ້ວກໍຕ້ອງໄດ້ເບິ່ງຊ່ວຍດຽວເນາະ. ແມ່ນຫຍັງກໍຄືກັນແຫຼະທຸກຄົນ ຖ້າເປັນຂອງສ່ວນລວມນະ ຕ້ອງໄດ້ເພີ່ມໃຈໃສ່ເບິ່ງຊ່ວຍກັນ ບໍ່ຕ້ອງເອົາ ແມ່ນຫຍັງປະມານນີ້. ໝາຍເຖິງຮັກຊາດ ອັນນີ້ບໍ່ຮັກຊາດເດ້ ມາລັກເອົາແບບນີ້ ບໍ່ຮັກບ້ານເກີດຕົວເອງ. ຂອງສ່ວນລວມແທ້ໆ ຍັງມາລັກເອົາ ທາງຕົວເອງທ່ຽວຊຸມື້ແທ້ໆ ຍັງມາລັກເອົາໄປຂາຍ. ວ່າແລ້ວທຸກຄົນເອີຍ ມັນເປັນຜູ້ບໍ່ມີຄວາມຮູ້ເດ້ປານນັ້ນເນາະ. ບາງຄົນ ຄົນຜູ້ ຜູ້ບາງຄົນກໍຮຽນບໍ່ຈົບຊະ ບໍ່ໂຮງຮ່ຳໂຮງຮຽນມາ ເປັນຂີ້ລັກມັກສົນໄປແບບນັ້ນ. ໂອ້ ອັນນີ້ນະ ກຳລັງຈະເຮັດຂຶ້ນອີກເນາະ ເອົາເສົານີ້ມາບານໄວ້ເລີຍ. ໃສ່ເສົານີ້ຂຶ້ນໄວທຸກຄົນເນາະ ໃສ່ເສົາເຫຼັກຕົວນີ້ ໃສ່ເສົາເຫຼັກແລ້ວແປັບດຽວກໍເປັນໂຄງແລ້ວກໍກໍ່ເລີຍ. ອາພາດເມັນມີຫຼັງທີ 10. ໂອ້ ເຂົາເຈົ້າເຮັດອາພາດເມັນ. ຕົວນີ້ເປັນທາງຜ່ານເຂົ້າໄປພຸ້ນຫວາ ບໍ່ແນ່ໃຈ. ໜ້າກໍຊິເຂົ້າໄປເບິ່ງ. ມື້ນີ້ເຮົາໄປເບິ່ງໄມເຮົາກ່ອນ. ທົ່ງນາເດີ່ນນີ້ທີ່ເຄີຍໄຖທຳ. ຂຽວເນາະ ຄົນໃນທຳມະຊາດ ຢູ່ໃນເຂດຕົວເມືອງຫຼາຍ ອອກມາທົ່ງໄຮ່ທົ່ງນາແບບນີ້ກໍຊື່ນຫູຊື່ນຕາເລີຍ ສຳຜັດແບບສີຂຽວ. ບ້ານໜອງພະຍາແລ້ວທາງໜ້າເຮົານີ້. ບ້ານໜອງພະຍາ. ເຮືອນເຂົາເຈົ້າມາເຮັດຢູ່ໃໝ່ກໍຫຼາຍເນາະ. ນີ້ກໍແມ່ນທາງໜ້າເຮົານີ້ ທາງເຂົ້າມາດີແລ້ວເດ້. ນີ້ກໍມາພາເດີນມາຢູ່ ມາສ້າງມາເຮັດ ແລ້ວກໍເປັນປະກອບທຸລະກິດຢູ່ໜ້າທາງນີ້ກໍດີ ລົດທ່ຽວຫຼາຍເລີຍເຂດນີ້. ໂອ້ ເຂົາເຈົ້າຈົມກະດຸງມາແມ່ນ ຄົນຫຼາຍໆ. ເຈົ້າຕຶກກະດຸງເນາະ ເຂົາກູ້ດອກ ບາງຄົນກໍໄດ້ ແວ່ໆ ໄປນິດໜຶ່ງເນາະ ຟ້າວໆ ໄປທາງນັ້ນ ຢ້ານເຂົາເຈົ້າປິດ ຢ້ານເຂົາເຈົ້າປິດຮ້ານຫັ້ນນະ. ໂອ້ ເຈົ້າຈົມກະດຸງເນາະ ນ້ຳຂຶ້ນເດ້ ນ້ຳຂຶ້ນແລ້ວພາເດີນມາຢືນຫາປູຫາປາ. ດຶງຂຶ້ນ ຍົກກະດຸງ ປາຂາວນີ້ເນາະ ນີ້ໄດ້ຢູ່. ນີ້ເຂົາເຈົ້າເຮັດເຮືອນນີ້ບໍ່ຖົມຂຶ້ນ ເປັນແບບນີ້ ນ້ຳຂຶ້ນມາກໍເປັນນັ້ນ. ໂອ້ ຍາມຝົນນີ້ຢ້ານຖ້ວມເນາະ ເພິ່ນຜູ້ທຶນບໍ່ຫຼາຍກໍຢູ່ທຳມະດາໄປແບບນີ້ແຫຼະ. ຖ້າຜູ້ທຶນຫຼາຍຕ້ອງຖົມຂຶ້ນມາໃຫ້ມັນພຽງທາງໃຫຍ່ພີ້ແຫຼະ ມັນຈຶ່ງອັນນັ້ນ. ໂອ້ ເຂົາເຈົ້າຫຼັກຫຼາຍຝາອັດທໍ່ນ້ຳ ຕະແກງເຫຼັກປິດຄອງນ້ຳ. ເຈົ້າເຮັດໃໝ່ ສ້າງໃໝ່ ສອງຊັ້ນ. ໂອ້ ຢູ່ທຳມະຊາດແບບນີ້ຄັກເນາະ. ໂອ້ ເຂົາເຈົ້າເອົາລົດມາຮຽນຢູ່ນີ້ຫຼາຍຄັນເວີຍ. ມາຮຽນຢູ່ແບບນີ້ ຮຽນລົດນະທຸກຄົນເນາະ. ຄືຜູ້ທີ່ເອົາໄປຮຽນຢູ່ເດີ່ນພະທາດຫຼວງ ໂອ້ ອັນຕະລາຍທຸກຄົນເອີຍນະ. ມັນເປັນບ່ອນແບບຄົນໄປແລ່ນໄປຍ່າງອອກກຳລັງກາຍແຮງ ເອົາລົດໄປຮຽນຢູ່ຫັ້ນ. ບາດພາດມານີ້ ຕຳຄົນແລ້ວອັນຕະລາຍແຫຼະ. ມັນຮຽນຢູ່ແບບນີ້ໄຄ ນີ້ບໍ່ມີໃຜເດ້ນີ້ ທົ່ງດິນກວ້າງແບບນີ້ເນາະ ບໍ່ມີຄົນບົນແລ່ນຈັກຄັນ. ຄົນເຈົ້າ ເຂົາເຈົ້າມາຮຽນສອງ ສີ່ ຫ້າຄັນເນາະ ຮຽນຂັບລົດ. ນີ້ນະ ໄດ້ຮຽນ ບໍ່ມີໃຜເປັນມາແຕ່ເກີດທຸກຄົນເອີຍ ທຸກຢ່າງຕ້ອງໄດ້ສຶກສາຮຽນຮູ້ເອົາ. ໂອ້ ອັນນີ້ນ້ຳຂຶ້ນຫຼາຍ ເຂົາເຈົ້າມາຕຶກປາ ຕຶກກະດຸງຫັ້ນລະ ສົມພໍຝົນຕົກ. ໂອ້ ເຮົາໄປຮ້ານເພິ່ນຊິປິດກ່ອນລະບໍເນາະ. ປິດກໍບໍ່ເປັນຫຍັງ ປິດເຮົາກໍກັບ ມື້ອື່ນຍັງຄ່ອຍວ່າກັນໃໝ່. ເບິ່ງນີ້ຮ້ານຂາຍລົດ. ໂອ້ ມີຮ້ານຈີນກ່ອນ ແລ້ວຈຶ່ງຮ້ານຂາຍລົດ ບໍລິສັດ. ໂອ້ ຍັງມີທາງອ້ອມເຂົ້າໄປຫັ້ນເດ້ ບໍ່ໜ້າຈຶ່ງເຂົ້າໄປຫັ້ນກ່ອນ. ນີ້ບໍລິສັດ ສົ່ງວິສະວະກອນກໍ່ສ້າງຈຳກັດຜູ້ດຽວ ຄົນຈີນ ແລ້ວກໍຄົນລາວ ຕໍ່ມາກໍຄົນລາວ ຂາຍລົດໃຫ້ຄົນລາວ. ຮ້ານຊາຍເມືອງຊຽງ ຊື້ຂາຍລົດ ແລກປ່ຽນລົດ ຄົນຊຽງຂວາງ. ມີຫຼາຍ ລົດໂຮງງານມາຈອດເຕັມເລີຍ. ລົດບັນທຸກນີ້ມາຈອດຢູ່ນີ້ຫຼາຍ ລົດລາກ ລົດແກະແຮ່ຕິ. ກໍຫຼາຍຄົນຈອດພັກຢູ່ນີ້ເນາະ. ໂອ້ ເບິ່ງນີ້ມີຕົ້ນໄຜ່ແບບນີ້ ທຸກຄົນເອີຍ ຫາເບິ່ງໄດ້ຍາກເດ້. ນີ້ຕົ້ນໄມ້ອັນນີ້ ຕົ້ນໄມ້ໄຜ່. ຢູ່ບ້ານເຮົາພຸ້ນແຫຼະ ໃນເມືອງນີ້ແທ້ບໍ່ຢາກມີແລ້ວເດ້. ທົ່ງໄຮ່ທົ່ງນາ ທົ່ງໄຮ່ທົ່ງນາຊາວວຽງຈັນ. ເຈົ້າເກັບຜັກເກັບໝີ່ຢູ່ພຸ້ນເດ້. ສາວເດ້ ເກັບຫອຍ. ປິ່ນໄປປິ່ນມາ ປິ່ນທາງໃດກໍຢາກໃຫ້ທຸກຄົນໄດ້ເບິ່ງ. ໂອ້ ໄດ້ຍິນສຽງອັນນ້ຳຕົກຢູ່ເບື້ອງນັ້ນ ກໍເປັນທົ່ງນາຄືກັນທຸກຄົນ ເບື້ອງນັ້ນ ນ້ຳເຕັມເລີຍ. ສ່ວນຫຼາຍເຂົາເຈົ້າບໍ່ໄດ້ດຳຄືເຮົາເວົ້າແຫຼະ ເຂົາເຈົ້າອັນແບບຫວ່ານເອົາ. ໂອ້ ນີ້ນ້ຳເຕັມເລື່ອນໆເລີຍ ຝົນຕົກແລ້ວເນາະ ຕົກແລ້ວນ້ຳຂຶ້ນ. ເຈົ້າມາໃສ່ມອງກ່ອນ ໃສ່ມອງເອົາປາ ຕາມທົ່ງນານີ້ ປາຂາວເນາະ ປາຂາວ ປາຊິວນະ. ເຮົາຕ້ອງແຍກທາງໜ້າເດີທຸກຄົນເດີ ເຂົ້າໄປທາງໃນ ສອດໄປທາງໃນ. ຜູ້ສາວລາວມາ. ໂອ້ ທາງໜ້າພໍດີອັນໄຟຂຽວ ເຮົາໄປບໍ່ທັນແລ້ວ ຍັງໄກຢູ່. ແອບໄປທາງນີ້. ນີ້ເປັນຮ້ານອາຫານ ຍັງບໍ່ແລ້ວເທື່ອ ກຳລັງເຮັດ. ຂ້າມທາງໄປເບິ່ງນັ້ນ. ເອີຍ ເອີຍ. ລົດມາ ມາແຕ່ທາງຕັນນີ້ໃສ່ ລົດມາແຕ່ທາງນັ້ນ ຈະມາທາງແຕ່ຫ້ວຍຫົງເນາະ ມາທາງນັ້ນ ອອກມາທາງນັ້ນ ຫ້ວຍຫົງ. ຖ້າມາທາງເບື້ອງນີ້ ເບື້ອງເຂົ້າມານີ້ ມາແຕ່ທາງສົມກຽງ ມາແຕ່ທາງນັ້ນ ເຂດດົງນາໂຊກ ໄປທາງໜ້າພີ້. ໂອ້ ຊ່ວງຮອດພີ້ກໍດົນເຕີບເລີຍ ເຮົາອອກຈາກເຂດສົມກຽງມາ. ມີນ້ຳໃໝ່ໆ ຂ້າມທາງ. ໂອ້ ລົດມາຫຼາຍ. ໂອ້ ຫຍ້າຫົກເລີຍ ແຄມທາງ ຟຸດບາດ ທາງຍ່າງໄປ ລ້າງລົດ. 24 ຊົ່ວໂມງ. ສາມທາງນະ ແຕ່ວ່າລົດຍັງບໍ່ຫຼາຍ. 100 ມີຈັກຄັນ? ຮ້ານຂາຍລົດຢູ່ນີ້ກໍມີ. ໂອ້ ມາແຖວນີ້ກໍລົດຫຼາຍ. ທາງໜ້າ ທາງເຮົາເຂົ້າໄປທາງໜ້າຈະເປັນເຂດອັນນັ້ນເນາະ ເຂດໂຮງໝໍແມ່ລະເດັກ ເພິ່ນຍ້າຍມາໃໝ່ ຍ້າຍມາແຕ່ທາງ 450 ຕຽງ. ໂອ້ ນີ້ເຂົາເຈົ້າເຮັດໃໝ່ອັນນີ້ ເຂດເສດຖະກິດໃໝ່ແບບນີ້ ຕົວເກົ່າມາຢູ່ໃໝ່. ແຕ່ເຮົາສັງເກດເບິ່ງເຮືອນນີ້ ເບິ່ງເຮືອນເບິ່ງຫຍັງມາຢູ່ໃໝ່ ຕົວເກົ່າກໍມີ ແຕ່ມາຢູ່ໃໝ່ຫັ້ນຫຼາຍກວ່າ. ປ້ຳນ້ຳມັນອັນນີ້ ເບິ່ງນັ້ນຕົ້ນກ້ວຍ. ໂອ້ ດິນຕົວນີ້ຫວ່າງໃຫຍ່ເວີຍ. ຢາກໄດ້ແບບນີ້ແຫຼະເຮົານະ ດິນນະ ເຮັດເອົາແລ້ວກໍເຮັດທຸລະກິດເນາະ ຄັກ ໄດ້ດິນທຸລະກິດ. ໂອ້ ທາງໃນມີໜອງ ເຈົ້າຈະປັບເປັນຮ້ານອາຫານຄັກເດ້ ບ່ອນໜອງ ເຮັດເປັນຊານເຂົ້າໄປເລີຍ ເຮັດເປັນໜອງ. ລອກທາໂວລົດຈັກ. ເປັນວັດ ອ້ອມເປັນວັດນີ້ ໃກ້ວັດເນາະ ເຂົາເຈົ້າ. ໂອ້ ນີ້ເພິ່ນເຮັດໃໝ່ວ່າ ເດີ່ນວັດນີ້ ຜ່ານເຂົ້າໄປເນາະ ສອດທາງນັ້ນ ກວ້າງຂວາງດີເວີຍ. ພຸ້ນ ໂອ້ ຄືໄປຕົ້ນໄມ້ເດ້. ຜ່ານແລ້ວກໍສອດອອກ. ຕົ້ນມະມ່ວງຫຼາຍເນາະ ໂອ້ ເດີ່ນກວ້າງເລີຍວັດ ວັດແຫ່ງນີ້ ເດີ່ນວັດບັກກວ້າງໆເລີຍ. ແຕ່ກ່ອນເຂດນີ້ມັນເປັນທົ່ງນາ ແຕ່ຍາມນີ້ມັນບໍ່ແມ່ນທົ່ງນາ ຄົນມາຢູ່ຫຼາຍລະ. ແຕ່ກ່ອນເຮົາມາຢູ່ເຂດແຖວນີ້ນີ້ ສ່ວນຫຼາຍ 6-7 ປີຫຼັງຫັ້ນ ໂອ້ ມີແຕ່ທົ່ງນາເດ້ ເຂດເຮົາເລາະມາເຂດນັ້ນກໍໄດ້. ແຕ່ຍາມນີ້ຄົນມາຢູ່ຫຼາຍແລ້ວ ມັນບໍ່ແມ່ນທົ່ງນາແລ້ວ ມັນກາຍເປັນຕົວເມືອງລະ. ໂອ້ ເສົາວັດເພິ່ນເອົາໄມ້ຂີ້ຫີນເນາະ ຈະເຮັດເປັນຊົງໄມ້ ຊີມັງເຮັດນະ. ໂອ້ ຍາວຄັກ ກວ້າງຂວາງຂະໜາດນີ້. ວັດປ່າ ວັດປ່າໄພສູງ. ອອກໄປແລ້ວ ຈົບນີ້. ໄປທາງໜ້າສອດໃສ່ນັ້ນທຸກຄົນເອີຍ ສອດໃສ່ເຂດເສັ້ນທາງເລກທີ 13 ເຂດບ້ານຊຳເກດລະເຂດນີ້. ເດີ່ນວັດ ບໍ່ແມ່ນເລີຍ ມັນຈະເກີດໃໝ່ເຂົ້າໄປນີ້ ຕົວນັ້ນນະ ມັນເດີ່ນວັດກວ້າງຄັກ ແມ່ນລະ ກວ້າງຂວາງຂະໜາດເລີຍ. ບ້ານໜອງພະຍາ ຮ່ອມ 16/4 ເຂົ້າໄປນີ້. ຍັງຫຼາຍຫ້ອມ ເຮົາຍັງບໍ່ໄດ້ເຂົ້າ ຢູ່ໃນວຽງຈັນນີ້. ເຂົ້າໄປກໍເຫັນສິ່ງທີ່ແປກຫູແປກຕາ. ບຸບເຟຊີ້ນດາດ ຮ້ານຂາຍລົດເຂົາເຈົ້າເປີດໃໝ່. ຄົນເຕັມຮ້ານບຸບເຟໂຕນີ້ ຮັບພະນັກງານເສີບກໍນຳ. ໂອ້ ໂຕນີ້ເປັນຮ້ານປີ້ງ ຮ້ານກິນດື່ມ. ເອົາ ສາວມັນຄືໃສ່ມາເລີຍ. ສາວຄືສາວ. ດຽວນີ້ລະ ດຽວນີ້ລະ ຖ້າເຮົາລ້ຽວໄປທາງນັ້ນ ຊອດໃສ່ຕະຫຼາດ ຕະຫຼາດລາວສຳພັນທາງນັ້ນ. ໂອ້ ລົດຈອດຫຼາຍເດ້ວະ ເຂົາເຈົ້າຈັດງານວະ ຮ້ານຂາຍລົດ. ວັນທິດເດ້ເນາະ ເຂົາເຈົ້າມາຊຸມນຸມ. ເຂົາເຈົ້າຈັດງານ ມື້ນີ້ເປັນວັນພັກວັນຜ່ອນແລ້ວ ວັນທິດ ໂຮມຊຸມນຸມດຽວ. ຂ້າງໜ້ານີ້ຮອດໂຄ້ງເຂດບ້ານດົງຊຽງດີແລ້ວທຸກຄົນ ບ່ອນທີ່ເຮົາຈະມາເບິ່ງໄມ ໄມໂຄຣໂຟນ ເອົາໃສ່ນີ້ບັນທຶກຄລິບເນາະ ຈະລະອຽດຂຶ້ນອີກ. ຮ້ານຂາຍລົດມືສອງ. ໂອ້ ຫ້ອມເມື່ອກີ້ກໍນັ້ນນະ ເປັນທາງເປັນຕົງເນາະ ເຂົ້າໄປເກັບບັນຍາກາດ. ຈຳໂບ້ນີ້ກໍຍັງຫຼາຍຢູ່ເນາະ ບາງຄົນກໍເຊົາແລ້ວ ຈຳບອກຈຳໂບ້ນີ້ ເພາະວ່າຕອນນີ້ມັນມີລົດມາແຂ່ງຫຼາຍເນາະ ລົດກອກ ລົດແອັບ ລົດ ໂອ້ ຫຼາຍ ລົດກອກ ລົດແກັບ ຫຼາຍ ຫຼາຍເລີຍ. ຕອນນີ້ຄົນມັນເລືອກແນວທັນສະໄໝຂຶ້ນຫຼາຍກໍຫຼາຍອີກ. ຂຶ້ນແຕ່ຜູ້ຈະເລືອກຂີ່ເລືອກໃຊ້ບໍລິການເນາະ ວ່າເຮົາຈະໃຊ້ລົດໄປແບບໃດແບບໃດ. ລົດສາທາລະນະກໍຫຼາຍ ແຖມຍັງມີລົດເມດ່ວນ BRT ເຂົາກໍຈະເຮັດຂຶ້ນມາອີກ ແຕ່ອັນນັ້ນຈະແລ່ນແຕ່ເສັ້ນທາງຫຼັກໃນເມືອງ ແລ້ວອອກມານອກມານາເຂດນອກໆແບບນີ້ກໍຈະມາບໍ່ໄດ້ແຫຼະ. ເປັນລົດແອັບ ລົດກອກ ກອກບໍ່ ອັນນີ້ແມ່ນມາໄດ້. ນີ້ສອດໄທສອດອ້ອມນີ້ ຈັກໜ່ອຍກໍຢູ່ໜ້າເຮົາມາເລາະເບິ່ງ ໂຄ້ງທາງໜ້າເຮົານີ້ແຫຼະ ເປັນບ່ອນເຂົ້າໄປຮ້ານຂາຍໄມ້. ຮ້ານຂາຍລົດມືສອງ. ສຸດແລ້ວ ຄລິບຜ່ານມາຫຼາຍທ່ານໜ້າຈະເຫັນແລ້ວເນາະ ນ້ອງຊາຍໄປເລາະອັນນ່າເບິ່ງລົດ ໂອ້ ຫຼາຍທຸກຄົນເລີຍ ລົດມືສອງລາຄາ 200 ອັບຂຶ້ນເມືອ. ລົດເກັງລົດຫຍັງກໍມີ ລົດກະບະກໍມີ ຂຶ້ນນຳເງິນເຮົາ ງົບເຮົາ. ນີ້ ອັນນີ້ກໍຫຼາຍລົດ ອັນນີ້ກໍໄດ້. ເບື້ອງນັ້ນຕະຫຼາດຊຸມຊົນ ເບື້ອງບ້ານດົງຊຽງດີ ເຂົ້ານີ້ໄປ ເຂົ້າທາງໜ້າເຮົາ ເຂົ້າທາງ. ຈອດຢູ່ໃນໝູ່. ຢູ່ໃສວະ ບໍລິສັດແຖວນີ້ແຫຼະ ເຂົ້າໄປ ຕະຫຼາດນີ້ສອດອອກຮອດພີ້ເນາະ ຍາວອອກຮອດພີ້ເລີຍ. ໂອ້ ຈຶດໆໆ ເອີ ຫາເພິ່ນຢູ່ນີ້ ມັນບໍ່ໄດ້ປິດນະ. ໂອ້ ທາງນີ້ເປື້ອນ ນີ້ຕົວນີ້ເປີດ ໂອ້ ຍັງເປີດຢູ່. ໂອ້ ທາງເຂົ້າມາເປື້ອນຫຼາຍ. ເປີດຢູ່ ໂອ້ ບໍ່ເຫັນ ເປີດຢູ່. ເອົາ ທຸກຄົນ ທົດລອງບາດນີ້ ໃສ່ໄມໃໝ່ເນາະ ໃສ່ໄມໃໝ່ແລ້ວທຸກຄົນ ມາຊື້ຢູ່ຮ້ານເພິ່ນນີ້ ລອງໄປໃສ່ເບິ່ງມັນຈະເປັນຈັ່ງໃດ. ໂອ້ ລ້ານປາຍ ລ້ານເທົ່າໃດເກາະ 1,750,000 ໄມໄມດຽວ. ເອີ ໄປລອງໃສ່ເບິ່ງ ໄປຕໍ່ໄປໃສ່ ເລາະເຂົ້າຕົວນີ້ໄດ້. ເອີ ໂອ້ ຕະຫຼາດນີ້ຄົນຫຼາຍ. ເຂົ້າໄປເລາະເບິ່ງໜ້ອຍໜຶ່ງເນາະທຸກຄົນເນາະ. ຫຼືຊິຈອດນີ້ບໍ່ໄດ້ເສຍ ເຂົາເຈົ້າບໍ່ເກັບຕິ. ໄປເຂົ້າໄປເລາະເບິ່ງ ໄດ້ມາແລ້ວເນາະ. ປະໄວ້ນີ້ ໂອ້ ເຮົາບໍ່ໄດ້ເອົາພາວເວີແບັງມາວະ. ມາແລ້ວ ໄປເຂົ້າໄປເລາະເບິ່ງໃນດູ ເປັນຈັ່ງໃດ. ເຮົາໃສ່ສຽງອັນ ໃສ່ໄມໃໝ່ ລອງໄມໃໝ່ເບິ່ງ ເຂົ້າໄປເບິ່ງ. ເອີ ໄປ. ອໍ ເປັນແບບນີ້ເຂົາເຈົ້າຂາຍ. ໜໍ່ໄມ້ ປາ ກົບ ກົບ ຂຽດ ຕົວນີ້ເນາະ. ມີຂຽດບໍ່? ຂຽດອັນນີ້ ໂອ້. ປາ ໜໍ່ໄມ້ ເລາະເຂົ້າໄປໃນເບິ່ງ ຄ່ອຍເບິ່ງບັນຍາກາດໄປ ລອງໄມພ້ອມ. ໂອ້ ຄົນຫຼາຍເນາະ. ໂອ້ ປູ ປາ. ຈານໜຶ່ງ 20,000. ມັນເອົາສອງອັນຫຼຸດບໍ່? ເອົາ 35 ໄປ. 30 ບໍ່ໄດ້ນະ. ຄົນຫຼາຍ. ໄດ້ຫວາ? ເລາະໄປເບິ່ງ ເລາະໄປເບິ່ງ. ເປັດໄກ່ກໍມີ. ຄ່ອຍເບິ່ງບັນຍາກາດໄປ. ໂອ້ ຄົນຫຼາຍເນາະ. ບໍ່ແມ່ນນ້ອຍໆເດ້ທຸກຄົນ ເຂົ້າມາໃນຄົນຫຼາຍໆ ກວ້າງ. ເອົາ ນີ້ໝູລາດ ນີ້ໝູພັນທາງນີ້ ເລືອກເອົາໄໝ? ເອົາ ຄົນຫຼາຍຄືກັນ ຄ່ອຍຍ່າງເລາະເບິ່ງ ກ່ຽວອອກໄປທາງນັ້ນພຸ້ນແຫຼະ. ທາງໜ້າເພິ່ນອອກນອກທາງລະ ເຮົາໄປນີ້ແລ້ວກໍກ່ຽວກັບທາງນີ້ລະ. ໂອ້ ໜໍ່ອັນນີ້ຫຼາຍເນາະ ມັນຜັກ ບັກຂະ ໜໍ່ ໜໍ່ລອນ ໜໍ່ຫຍັງກໍມີຫຼາຍ. ບໍ່ໄປທາງນັ້ນລະ ຈັກໜ້ອຍກ່ຽວທາງນັ້ນ ເຮົາໄປທາງນີ້. ມັນດອກມັນດ່າງ ໝາກຕ້ອງ. ກ່ອງໜຶ່ງຫວາ? ເຝີ ເຂົ້າປຽກ ທາງນີ້ ໂອ້ ຫຼາຍຢ່າງທຸກຄົນເອີຍ ແນວຢູ່ແນວກິນ. ອັນນີ້ກໍມີປາແຫ້ງ ຜັກເນາະ. ກູບອກແລ້ວໃຫ້ເອົາອອກ. ໂອ້ ໃຫຍ່ເນາະ ກວ້າງຂວາງ. ໂອ້ ອັນນີ້ກໍມີເດ້ ໄກ່ລວກຊຸບ ມັນໝາກແຂ້ງເອີຍ ຂົມດີເດ້ນີ້. ເອົາ ຂຽດ ໂອ້ ກົບ ນີ້ແມ່ນຫຍັງເນາະ ໃບຈອງເນາະ ມີຫຼາຍ ໃບມ່ວງ ໃບມ່ວງເຫລອ? ແມ່ນ. ອໍ ໝາກໝົກກະດູ ໂອ້ ອັນນີ້ກໍມີ ນີ້ໂລເທົ່າໃດນີ້? ໝາກກະດູ 40 ພັນ ເອົາໂລໜຶ່ງເດີ. ສຸກກິນໄດ້ເລີຍວະນີ້? ກິນໄດ້ເລີຍແລ້ວ. ຈັກໜ່ວຍວະໄດ້ໂລໜຶ່ງ? ອັນນີ້ກໍຄືດຽວ. ເອົາສອງໜ່ວຍກໍໄດ້ ສັ່ງໄລ່ອັນນັ້ນເລີຍ. ຕໍ່ ໝາກກະດູເນາະ ແຕ່ວ່າເຮົາຊື້ຢູ່ທ່າຫຼວງມັນກໍມີ. ໂອ້ ນີ້ແມ່ນຫຍັງວະ? ສົ້ມປາວັງວຽງ. ເທົ່າໃດ? 15 ພັນ. ອໍ 15 ພັນກີບ. ເລາະເບິ່ງກ່ອນ. ປີ້ງກ້ວຍ ແຕ່ອັນນີ້ກະໄປແລ້ວ ໄປ ໜ້າຈະມາເລາະເບິ່ງໃໝ່ເນາະ. ໂອ້ ນີ້ມະເຂືອຂຶ້ນ. ປານີ້ ໄປທຸກຄົນ ໄດ້ລະ ພໍລະ. ເດຍກິນລານ ມັກອັນແຄສີຂາວນະ ກິນຜັກມັນ ກິນໃບ. 24 ພັນ ຕົວນີ້ກິນແລງແລ້ວມື້ນີ້. ໄປ ໄປຕໍ່ ໄປຕໍ່. ໂອ້ ຄົນຫຼາຍເນາະ ແນວຢູ່ແນວກິນກໍຫຼາຍທຸກຄົນເອີຍ. ເຮົາເບິ່ງຢູ່ທາງນອກຄືວ່ານ້ອຍໆເດ້ ແຕ່ໄປເລາະທາງໃນ ຮ້ານຖີ່ຈັດເລີຍເນາະ ຢູ່ແບບນີ້ ມີຫຼາຍຢູ່ ຂອງຢູ່ຂອງກິນເພິ່ນ. ໃຊ້ໄມໃໝ່ແລ້ວທຸກຄົນ ໄດ້ສຽງຊັດເຈນບໍ່ເນາະ? ລ້ານປາຍ ລ້ານເຈັດ ໂອ້ 1,750,000 ກີບ. ມານອກທາງແລ້ວສຽງດີບໍ່ທຸກຄົນ ບັດນີ້ ລອງໄມໃໝ່ເນາະ. ອັນນີ້ າງອັນນີ້ ແຕ່ບ່ອນເຮົາໄປເມື່ອກີ້ນັ້ນເປັນອັນນັ້ນ ເປັນທາງຫຼັງ ເຂົ້າທາງຫຼັງ ທາງໜ້າທາງກໍຂາຍຂອງຢູ່ຂອງກິນແບບນີ້. ອັນນີ້ເຮົາກັບແລ້ວເດ້ທຸກຄົນເອີຍ ໃໝ່ໆເນາະ ລອງເບິ່ງຄຸນນະພາບມັນເປັນຈັ່ງໃດ ເອົາຕໍ່ໃສ່ຈາກເມື່ອກີ້ຫັ້ນ. ເມື່ອກີ້ຕອນເຮົາບັນທຶກມາຫັ້ນບໍ່ມີໄມ ບັດກັບມີໄມ. ຮ້ານຂາຍລົດ ເປັນຈັ່ງໃດທຸກຄົນເນາະ ສຽງມັນໂອເຄຢູ່ບໍ່ເນາະ? ອັນນີ້ບັດເວລາເຮົາໄປອັນ ບ່ອນມີດົນຕີຫຼາຍຫັ້ນ ມັນມີໂຕກັນສຽງເລີຍເນາະທຸກຄົນເນາະ ແບບປິດບໍ່ໃຫ້ໄດ້ຍິນສຽງພາຍນອກເລີຍ. ໂຕນີ້ເຮົາຍັງເປີດເປັນໂຕທຳມະດາ ໄດ້ຍິນສຽງພາຍນອກເດ້ ຫຍັງປະມານນີ້. ລອງປ່ຽນ ບາດນີ້ລອງປ່ຽນເປັນແບບຕັດສຽງພາຍນອກເລີຍ ຈະເປັນຈັ່ງໃດ ລອງເບິ່ງກ່ອນ. ປັບໃໝ່ ປັບໃໝ່ ເອີ ເອົາຂຶ້ນເທິງຢູ່ເລີຍແລ້ວວະ. ແປງໄຟໃສ່ລົດກ່ອນ ຕັ້ງກ້ອງກ່ອນ ໄດ້ຢູ່ບໍ່? ຕັ້ງໄປໄກໆແບບນີ້ເລີຍເນາະ. ໂອ້ ຕົກລົງບ່ອນລະເວນເລີຍ ໄດ້ເອົາໄຟມາ. ໄດ້ເຫັນແລ້ວຕິ. ໃຊ່ແລ້ວທຸກຄົນ ບາດນີ້ເຮົາມາປັບຄຸນນະພາບໄມໃໝ່ອີກກ່ອນ ທີ່ເຮົາໃສ່ໄຟລົດ. ໂອເຄທຸກຄົນ ບາດນີ້ ນີ້ເປັນປະມານນີ້ ໃສ່ໄມໃໝ່ທຸກຄົນເອີຍ. ໂອ້ ຕັດສຽງລົມດີຢູ່ເນາະ. ມາແປງໄຟຕົວນີ້ແລ້ວ. ໂອ້ ໄປຕໍ່ ໄປຕໍ່ບາດນີ້. ນີ້ເຂດບ້ານໜອງພະຍາເນາະ ເມືອງສີໂຄດຕະບອງ. ໂຕນີ້ເມືອງສີໂຄດ ໂຕນີ້ຍັງຂຶ້ນ ໃນໜອງພະຍານີ້ຍັງຂຶ້ນເມືອງໄຊທານີຢູ່ເນາະ ຢູ່ ໜ້າຈະຂຶ້ນເມືອງໄຊທານີຢູ່ ໜອງພະຍານີ້ ແຕ່ວ່າເຂດທາງໜ້າຫັ້ນຂຶ້ນກັບເມືອງສີໂຄດລະ ເຂດຕະຫຼາດລາວສຳພັນນັ້ນນະ. ນີ້ເຂດບ້ານເມືອງໄຊທານີ ເຂດຂຶ້ນກັບເມືອງໄຊທານີ. ຢູ່ບ້ານເຮົາມ່ວນແທ້ນາ. ເອົານີ້ລົງໄປທາງເສັ້ນທາງຕັດໃໝ່ ດົງໜອງບຶກເນາະ ສອດໃສ່ດົງນາໂຊກ. ໂອ້ ມື້ວານນີ້ໃສ່ລົດຖີບ 500,000 ມື້ນີ້ມາໃສ່ອັນນ່າ ໄມນີ້ 1,750,000 ໜັກເດ້ທຸກຄົນເດືອນນີ້. ອັນນີ້ເມືອງໄຊທານີ ບ້ານໜອງພະຍາເນາະ. ໄຟ ພາບທາງເບື້ອງນີ້ ເມືອງໄຊທານີ ເບື້ອງນັ້ນໜ້າຈະເປັນອັນນ່າ ດົງນາໂຊກ ເປັນອັນນ່າ ເປັນເມືອງສີໂຄດນີ້ ອັນນີ້ເມືອງໄຊທານີ ໜອງພະຍາຮ່ອມ 8 ເມືອງໄຊທານີ. ແຕ່ວ່າຕົວເບື້ອງນັ້ນຫັ້ນເປັນນັ້ນບໍ ເຂົາເອີ້ນບ້ານຫຍັງ ໂອ້ ເບື້ອງນັ້ນ ຊຳເກດເນາະ ຊຳເກດ ຊຳເກດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຟາກທາງເບື້ອງນັ້ນ. ອັນນ່າ ບ່ອນທາງໜ້າເຮົາເຂົ້າໄປຫັ້ນທຸກຄົນ ຍັງມີຕະຫຼາດຢູ່ຫັ້ນອີກເດ້. ອໍ ລົດບັນທຸກໃຫຍ່ທ່ຽວຫຼາຍ ເຂົາເຈົ້າປິດຮ້ານເມື່ອກີ້ ດັງກ້ອງໆ. ໂອ້ ນີ້ເຂົາເຈົ້າຍັງບໍ່ໄດ້ເລີກງ່າຍ ເມື່ອກີ້ເຮົາຖ່າຍມາ ຍັງມ່ວນຢູ່. ໂອ້ ຍັງທາງໜ້າພຸ້ນເດ້ ຕະຫຼາດລາວສຳພັນ ຍັງໄກເຕີບເດ້. ໂຕນີ້ບ່ອນເຮົາອອກມາເມື່ອກີ້ນີ້ ບ່ອນລັດໄປໃສ່ເສັ້ນທາງຕັດໃໝ່ດົງນາທອງ ຕັນມີໄຊຫັ້ນ. ບັນຍາກາດຍາມແລງຢູ່ເຂດນີ້ປະມານນີ້ແຫຼະທຸກຄົນ ພາທຸກທ່ານເບິ່ງຍາວໆໄປເລີຍ. ຂຶ້ນຄ້ອຍທາງໜ້າຈຶ່ງເປັນເຂດອັນນ່າ ເປັນເຂດຊຳເກດ. ຮ້ານປີ້ງແບ້ ໂອ້ ມີຮ້ານປີ້ງແບ້ຢູ່ນີ້. ຮ້ານປີ້ງແບ້ນີ້ຫຼາຍເນາະ ຮ້ານປີ້ງແບ້ ໄປແຕ່ລະຈຸດລະບ່ອນເຫັນມີຫຼາຍຢູ່. ເປັນຈັ່ງໃດທຸກຄົນເນາະ ສຽງໂອເຄຢູ່ບໍ່ບັດນີ້? ປັບຄຸນນະພາບສຽງຂຶ້ນມາໄດ້ແລ້ວເນາະ ແຕ່ວ່າຍັງພາບນີ້ກໍປະມານນີ້ໄປກ່ອນທຸກຄົນເອີຍ. ຕົ້ນທຶນເຮົາຍັງບໍ່ນັ້ນປານໃດ ຍັງບໍ່ໂອເຄປານໃດນະ. ຖ້າມັນມີທຶນອີກແລ້ວຈຶ່ງລົງທຶນຊື້ແບບເອົາພາບຊັດເຈນຂຶ້ນອີກ. ພາບນີ້ເບິ່ງສ່ຳນີ້ໄປກ່ອນເນາະ ເອົາຄຸນນະພາບແລ້ວກະສຽງໄປກ່ອນທຸກຄົນ ເອົາເນື້ອຫາສາລະເພີ່ມກ່ອນໄປກ່ອນເນາະ. ນີ້ໜ້າຈະອັບຂຶ້ນມາໃນລະດັບໜຶ່ງລະ. ຂອບໃຈທຸກທ່ານທີ່ກົດຕິດຕາມຮັບຊົມຊ່ອງຂອງເຮົາໂດຍດີຕະຫຼອດມາຫັ້ນແຫຼະ. ເຖິງວ່າເປັນຈັ່ງໃດ ເຮົາກໍຈະພະຍາຍາມປັບປຸງແກ້ໄຂໄປເລື້ອຍໆ ທຸກຄົນເນາະ ໄປເທື່ອລະກ້າວ ຫັນໄປສູ່ໃນສິ່ງທີ່ມັນດີໄປລະເທື່ອລະກ້າວລະກ້າວ. ນີ້ຍັງມີຫ້ອມເຂົ້າໄປ ດຽວມື້ໜ້າເຂົ້າໄປເບິ່ງ. ເຂດນີ້ຍັງບໍ່ໄດ້ເຂົ້າໄປໄດ້ຫ້ອມຊອກຊອຍຢູ່ເຂດນີ້ວ່າເປັນຈັ່ງໃດ ບ້ານເຮືອນເຂົາເຈົ້າທາງໃນເນາະ. ສ່ວນຫຼາຍເຮົາມາເຂດນີ້ມີແຕ່ຜ່ານທາງໃຫຍ່ແບບນີ້ ແຕ່ວ່າທາງຫ້ອມທາງຊອຍບ້ານເຮືອນຫັ້ນ ເຮົາຍັງບໍ່ໄດ້ໄປເລາະເບິ່ງ. ພາທຸກທ່ານເຂົ້າໄປເລາະໄປເບິ່ງ ໄປທົວເບິ່ງ. ເຮົາເຂົ້າໄປແຕ່ລະຫ້ອມ ແຕ່ລະບ່ອນ ແຕ່ລະຈຸດ ກໍເຫັນເຖິງການປ່ຽນແປງມາຫຍັງຕ່າງໆເນາະ. ເບິ່ງ ເຫັນບ້ານເຮືອນ ເຫັນອັນນ່າ ທຸລະກິດຫຍັງຕ່າງໆ ກໍບົ່ງບອກເຖິງສະຖານະຂອງອັນນັ້ນ ຂອງປະຊາຊົນທີ່ຢູ່ໃນຫ້ອມນັ້ນໆ ໝູ່ບ້ານນັ້ນໆເນາະ. ບາງຫ້ອມບາງຊອຍນີ້ ເຮົາເຂົ້າໄປນີ້ ໂອ້ ມີແຕ່ເຮືອນຫຼັງໃຫຍ່ໆ ງາມໆ ນີ້ ນັ້ນແຫຼະ ສ່ອງແສງເຖິງວ່າເປັນຫ້ອມ ເປັນບ່ອນ ເປັນຊຸມຊົນ ຄົນມີເງິນຢູ່ ຄົນລວຍຢູ່ ແມ່ນຫຍັງປະມານນີ້ຫັ້ນນະ. ເບື້ອງນັ້ນເດທຸກຄົນ ຈະເປັນຕະຫຼາດລາວສຳພັນ. ທາງໜ້ານີ້ເປັນບໍລິສັດ ຈີນເຂົາເຈົ້າມາເຊົ່າເຮັດເປັນຮ້ານຄ້າເຂົາເຈົ້າ. ແຕ່ທາງຫຼັງເຂົ້າໄປຈະເປັນຕະຫຼາດ ແລ້ວກໍເປັນ ອັນນ່າ ສະຖານຂົນສົ່ງຫັ້ນນະ ເປັນລົດຂົນສົ່ງເດ້ ສິນຄ້າຕ່າງແຂວງບໍ່ ແມ່ນຫຍັງປະມານນີ້ຮະ. ໂອ້ ລົດຕຳດຽວເລີຍ. ລົດເຈົ້າຕຳດຽວຢູ່ນີ້ ລົດໃຫຍ່ກໍ ໂອ້ ໄດ້ລະວັງເລີຍ ຕົງນີ້ ຂີ່ລົດຈັກລົດຫຍັງກໍໄດ້ ມັນເກີດມາແລ້ວອັນຕະລາຍ. ໂອ້ ເບຣກ ລົດຄັນນີ້ເພຕິ ດັງຄອກໆຢູ່ ລາວກໍຍັງຂີ່ໄປ. ລາວຫາກໍໄດ້ຍິນ ຈອດຮ້ານຄົນຫວຽດ ຈອດຮ້ານເຂົາເຈົ້າຊື້ເຫຼັກເສດ. ເຂດເສັ້ນທາງສາຍນີ້ ກວ່າຊິໄດ້ໃຊ້ທາງເບຕົງນີ້ກໍ ໂອ້ ດົນສົມຄວນເນາະ. ຫຼາຍຄົນກໍໜ້າຈະຮູ້ເນາະ ຄົນນຳໃຊ້ມາ ເຮັດດີມາແລ້ວກໍໄດ້ປະມານນີ້ ນຳໃຊ້ແລ້ວກໍງຽບ. ຕອນນັ້ນເພິ່ນເຮັດແລ້ວເພິ່ນໂຈະເດ້ ເຮັດໄດ້ເຮັດໂຈະເປັນບາດເປັນບາດເນາະ ແລ້ວກໍມີຫາງສຽງ ມີການເວົ້າໃຫ້ດຽວຫຼາຍຢູ່ເນາະ ແຕ່ກໍຜ່ານພົ້ນໄປແລ້ວທຸກຄົນເອີຍ. ທຸກຢ່າງຍ່ອມມີການຜັນປ່ຽນ ມີບັນຫາ ມີອຸປະສັກນັ້ນແຫຼະ ແຕ່ກໍໃຫ້ຜ່ານໂດຍໄວວ່າຊັ້ນຊະເນາະ. ໂອ້ ບັນຍາກາດທຸກຄົນເອີຍ ຢູ່ເຂດນີ້ກໍຖືວ່າ ຄືທຸກທ່ານເຫັນນີ້ແຫຼະ ອັນນີ້ເຂດບ້ານຊຳເກດ ຕົວນີ້ເຂດເມືອງສີໂຄດຕະບອງແລ້ວ. ຍາມແລງບ້ານເຮົາ ປັ່ນພາທຸກທ່ານເລາະເບິ່ງເລາະຊົມ. ໂອ້ ສຽງບີລົດເຮົາກໍດັງຄັກໆ ໄດ້ປ່ຽນບີທາງໜ້າ ບີທາງໜ້າມັນບໍ່ດີລະ. ທີ່ໄປເອົານຳຕູ້ນັ້ນ ລາວກໍວ່າໄປຊື້ຢູ່ຮ້ານ ແລ້ວມາແກະປ່ຽນແປັບດຽວດອກ ລາວວ່າ. ມາເຖິງຖິ່ນດິນທົ່ວແຄວ້ນແດນໄກ ສວຍສວຍເກີດໃຈ ບໍ່ທ່ຽງຈຶ່ງປາດຖະໜາ ຄວນໄດ້ນຳມາເປັນຄົນຊີວິດ ຄົນບອກມາ. ໂອ້ ທາງໜ້າລົດລ້ຽວອອກມາເປັນທາງຮ່ອມ. ໂອ້ ຮ້ານໃຫຍ່ໆກໍຫຼາຍທຸກຄົນນະ ຢູ່ສອງຂ້າງທາງຖະໜົນສາຍນີ້ ສາຍເສດຖະກິດເນາະ. ເຮົາໄປຊື້ນີ້ສອດໃສ່ພຸ້ນເດ້ ສອດໃສ່ທາງດ່ວນວຽງຈັນວັງວຽງພຸ້ນແຫຼະ. ໂອ້ ນີ້ເຂົາເຈົ້າແປງໜ້າເຮືອນເຂົາເຈົ້າໃໝ່ ເທອັນນີ້ໃໝ່. ມາແຖວນີ້ໄຟເຍືອງທາງບໍ່ຮູ້. ຕາມຖະໜົນຫົນທາງນີ້ເນາະທຸກຄົນ ໃຈແທ້ເຮົາຢາກໃຫ້ໄຕ້ໝົດ ໃຫ້ມັນຮຸ່ງເນາະ. ເວລາສັນຈອນໄປມາມັນຈຶ່ງບໍ່ມີແບບບັນຫາຂີ້ລັກມັກສົກ ບໍ່ມີຫຍັງຕ່າງໆນະ ບັນຫາໄພສັງຄົມມີຫຍັງຕ່າງໆນະ. ຖ້າໄຟຮຸ່ງມັນກໍຈະປອດໄພໄປຫັ້ນນະ. ແຕ່ຖ້າມັນດຶກມາແລ້ວມັນປ່ຽວແລ້ວມັນມືດນີ້ຢ້ານເນາະ. ຜູ້ທີ່ສັນຈອນຜ່ານກໍມີຄວາມສ່ຽງຢ້ານໄປ ອີ່ຫຍັງປະມານນີ້ເນາະ. ມັນເປັນເອີ້ນວ່າບ່ອນປ່ຽວນະ ຖ້າມີໄຟຮຸ່ງກໍຈະອຸ່ນໃຈໄປອີກແບບໜຶ່ງນະ. ຖ້າໄຟບໍ່ຮຸ່ງ ກໍຈະຢ້ານນິດໜຶ່ງແຫຼະ. ໄຟນີ້ມັນປ່ຽວ ໂອ້ ຄືເຮົາມາແບບນີ້ ຖ້າມັນດຶກແທ້ ບໍ່ມີລົດທ່ຽວທາງຫຼາຍ ມັນຈະຢ້ານໆເນາະ. ແຕ່ກໍບໍ່ເປັນຫຍັງດອກ ແຕ່ວ່າເຮົາກໍຄິດເຜື່ອໄວ້ຫັ້ນນະ. ໂອ້ ລົດ 12 ລໍ້ແລ່ນໄວຂະໜາດ ອ່ອນເຈີນເລີຍ. ໂອ້ ລົດຄັນນີ້ມາແປງຢູ່ຮ້ານນີ້ລະ. ບີມັນແຕກ ພອດ ພອດ. ໂອ້ ເຮົາຕ້ອງໄປທາງໃດຈຶ່ງ ເຮົາຈະເຂົ້າໄປເຂດຊັງກ້ຽງຕອນນີ້ທຸກຄົນເດີ. ແຕ່ວ່າເຮົາໄປທາງນີ້ມັນຖ່າຍບັນຍາກາດບໍ່ເຫັນຕິ ທຸກຄົນວ່າຊິມືດບໍ່ ຫຼືວ່າຊິກ້ຽວໄປທາງອັນນັ້ນພຸ້ນກ່ອນ ກ້ຽວໄປທາງໜ້າຕະຫຼາດໜອງໜ້ຽວ ຕະຫຼາດອັນນັ້ນນະ ຕະຫຼາດລາວໂອຊີໜອງແຕ່ງຫັ້ນນະ ແລ້ວກໍລັດເຂົ້າໄປຖະໜົນສີທອງເນາະ. ໄປທາງນີ້ເອົາບໍ່ທຸກຄົນ? ທຸກຄົນຈະໄດ້ເຫັນບັນຍາກາດແບບນີ້ບໍ່ທຸກຄົນເນາະ? ລັດໄປທາງນີ້ແຫຼະ ເຂົ້າໄປທາງຕັດໃໝ່ໂຕອັນໜອງບຶກ ພາທຸກທ່ານເບິ່ງບັນຍາກາດເສັ້ນທາງເສັ້ນນັ້ນໄປນຳເລີຍ. ແຕ່ວ່າໄປທາງນັ້ນໄຟມັນເຍືອງທາງມັນຮຸ່ງແບບນີ້ໝົດແລ້ວ. ມີແຕ່ບໍ່ຮຸ່ງເປັນບ່ອນ. ຟາກເບື້ອງນັ້ນກໍມີໄຟເຍືອງທາງ ແຕ່ວ່າບໍ່ໄດ້ໃຊ້. ຖ້າຮຸ່ງຈະເຮືອນແບບນີ້ນະທຸກຄົນ ມັນຈະປ້ອງກັນໄດ້ຫຼາຍໆບັນຫາເລີຍ. ແລ້ວກໍສ່ອງແສງເຖິງຄວາມຈະເລີນຮຸ່ງເຮືອງຢູ່ເດ້ເນາະ ໄຟຮຸ່ງແບບນີ້. ແຂກຍາວແຂກຕ່າງດ້າວ ທ້າວຕ່າງແດນ ເພິ່ນມາຢາມບ້ານເຮົາກໍຈະອັນນ່າ ໂອ້ ບ້ານເຮົາຈະເລີນໄປ ແມ່ນຫຍັງປະມານນີ້ນະ. ເພາະປະເທດເຮົານີ້ກໍເປັນປະເທດເປັນແບັດເຕີຣີຂອງອາຊຽນ ວ່າຊັ້ນຊະ. ແຕ່ວ່າເຂື່ອນໄຟຟ້າເປັນໂຕເປັນຂອງລັດກໍມີ ແຕ່ມັນກໍເປັນ ສ່ວນຫຼາຍມັນກໍເປັນຂອງນາຍທຶນນັ້ນແຫຼະ ຂອງນາຍທຶນເພິ່ນມາສ້າງເນາະ ຍັງຢູ່ໃນຊ່ວງໄລຍະຂອງການສຳປະທານຂອງເພິ່ນ. ຖ້າມັນໝົດໄລຍະສຳປະທານ ເພິ່ນຈະໂອນເຂົ້າເປັນຂອງລັດ ຂອງພັກຂອງລັດເຮົາ ຫຍັງປະມານນີ້ເນາະ. ກໍດີກວ່າທີ່ເພິ່ນບໍ່ມາສ້າງເນາະ. ອັນນີ້ມັນກໍເປັນປະມານນັ້ນໄປທຸກຄົນ. ເຮົາກໍຮູ້ແບບຄ່າວໆໄປຢ່າງນີ້ແຫຼະ ຮູ້ມາກໍຜ່ານການສັງຄົມອອນລາຍບໍ ແມ່ນຫຍັງປະມານນີ້ມາຫັ້ນນະ. ກໍໄດ້ຮຽນຢູ່ ເຮົາເຂົ້າໂຮງຮ່ຳໂຮງຮຽນແລ້ວ ມັນກໍມີຢູ່ບາງຈຸດບາງອັນ ບາງອັນເຮົາກໍອອກມາຢູ່ນຳສັງຄົມແບບນີ້ ແລ້ວກໍຮູ້ໄປ ແມ່ນຫຍັງປະມານນີ້ໄປເນາະ. ຂຶ້ນນຳເຮົາສຶກສາຮຽນຮູ້ວ່າຢາກຮູ້ຫຍັງ. ຖ້າເຮົາບໍ່ໃສ່ໃຈ ບໍ່ຢາກສຶກສາຮຽນຮູ້ ແລ້ວກໍບໍ່ຮູ້ຫຍັງແທ້ໃດ໋ທຸກຄົນເອີຍ. ຖ້າເຮົາໝັ່ນສຶກສາຄົ້ນຄວ້າ ອັນໃດເປັນອັນໃດ ມັນຈະເພີ່ມຄວາມຮູ້ເຂົ້າມາໃນຫົວຂອງເຮົາເນາະ. ຂຶ້ນກັບການສະແຫວງຮູ້ຂອງເຮົານະ. ຖ້າເຮົາບໍ່ສະແຫວງຫາ ກໍບໍ່ມີຄວາມຮູ້ມາໃສ່ຕົນເອງເນາະ ບໍ່ຮູ້ຫຍັງແຫຼະ. ຖ້າເຮົາຢາກຮູ້ນັ້ນຮູ້ນີ້ ກໍຕ້ອງໄດ້ສຶກສາຮຽນຮູ້ຊອກເອົາ. ໂອ້ ຍາມນີ້ຢູ່ໃນສັງຄົມສື່ໂຊຊຽວນີ້ຫຼາຍ ຢູ່ໃນໂຊຊຽວມີເດຍນີ້ ຄວາມຮູ້ຄວາມສະຫຼາດ ແມ່ນຫຍັງຕ່າງໆນານາ ຢູ່ນຳໂທລະສັບ ຢູ່ນຳຫຍັງຫຼາຍ. ຖ້າຜູ້ໃດໃສ່ໃຈຢາກຮູ້ຫຍັງ ຮູ້ຫຍັງ ເຮົາເຂົ້າໄປສຶກສາກໍໄດ້ຄວາມຮູ້ມາ. ມັນກໍຈະມີທັງ ມີຄົບຢູ່ນີ້ນະ ຂຶ້ນແຕ່ເຮົາຈະເລືອກສຶກສາເອົາສິ່ງໃດສິ່ງໃດ. ແນວດີກໍມີ ແນວບໍ່ດີກໍມີເນາະ ຂຶ້ນແຕ່ເຮົາສຶກສາເອົາ. ຄືຄຳເວົ້າເຮົາຄືເວົ້າໄປນີ້ຄືກັນທຸກຄົນເອີຍ. ຖ້າຕົວໃດມັນບໍ່ດີບໍ່ໂອເຄ ເຮົາກະເຂົ້າຫູຊ້າຍອອກຫູຂວາ. ຕົວໃດມັນດີ ຕົວມັນໂອເຄກະສຶກສາຮຽນເອົາ. ບາງແນວບາງຢ່າງທີ່ເຮົາເວົ້າໄປ ບາງທ່ານຊົມເພິ່ນກໍບໍ່ຮູ້ໄປເຮົາກໍມີນີ້ແຫຼະທຸກຄົນ. ແຕ່ວ່າເໜືອຟ້າຍັງມີຟ້າ ເໜືອຄູຍັງມີຄູ ເໜືອອາຈານຍັງມີອາຈານ. ວ່າການຮຽນການສຶກສານີ້ ຈຸດຈົບຂອງນັກສຶກສາແມ່ນນັ້ນແຫຼະ ຫຼຸມຝັງສົບຄືຈຸດຈົບຂອງນັກສຶກສາບໍ ແມ່ນຫຍັງປະມານນີ້ແຫຼະ ສະໂລແກນ. ປ້ຳນ້ຳມັນ PTT ອັນນີ້. ຍາມແລງບ້ານເຮົາ ພາທຸກທ່ານເລາະເບິ່ງເລາະຊົມໄປແຕ່ລະຈຸດລະບ່ອນ ອັບເດດໄປ. ຄືບໍ່ມີໄຟແດງເດ້ ວັນມາກ ສູນສິນຄ້າຢູ່ໃນ ຍັງມີຫ້ອມເຂົ້າໄປເນາະ. ໄປ ໄປ ລົງເຮືອ ລົດມາແລ້ວ. ໂອ້ ທາງໜ້ານີ້ໄຟບໍ່ມາ ໄຟບໍ່ໄດ້ໄຕ້ຕົວນີ້ ໄຕ້ເປັນບ່ອນເນາະ ເປັນຍ່ານເນາະ. ມື້ນີ້ເປັນວັນສຸກທຸກຄົນເອີຍ ລົດລາງພາຫະນະຢູ່ຕາມທາງນີ້ກໍຈະບໍ່ຫຼາຍປານໃດ. ລົດອັນນັ້ນເຂົາເຈົ້າມາຂົນສົ່ງສິນຄ້າມາເດ້. ມາແຕ່ທາງເໜືອພຸ້ນແຫຼະ ຊຽງຂອງ ຊຽງຂວາງພຸ້ນແຫຼະ ເອົາໄປລົງຕະຫຼາດລາວໂອຊີ. ໂອ້ ຫາວນອນ. ໂອ້ ລົດຄັນນີ້ຍັງບໍ່ໄດ້ແປງຊ້ຳ ຍັງມານີ້ອີກ ກາຍເຮົາສາມເທື່ອແລ້ວ. ມື້ນີ້ວັນອາທິດເດ້ ຮ້ານເຂົາເຈົ້າປິດ. ໂອ້ ສັງກະສີຂຽວໆອ້ອມທີ່ນີ້ ໜ້າຈະມີໂຄງການໄດ້ນີ້ນະ. ລໍຕິດຕາມເດີທຸກຄົນເດີ ຈະແມ່ນໂຄງການຫຍັງ. ມີຮ້ານຂາຍລົດ ໂອ້ ຫຼາຍ ລົດເຕັມເລີຍ ໂຕໂຍຕ້າເນາະ. ດິນເນີ້ຍວ່າງ ດິນຫຍັງກໍຍັງຫຼາຍທຸກຄົນເອີຍ ນີ້ບ້ານເຮົານະ ຫຼາຍ. ປະເທດເຮົາກຳລັງເປັນປະເທດທີ່ກຳລັງສ້າງສາ ກຳລັງສ້າງໄປ. ແຕ່ກ່ອນກໍສ້າງມາຄືດຽວເຮົາແຫຼະ ແຕ່ກ່ອນເພິ່ນບໍ່ໄດ້ເປີດກວ້າງນັກລົງທຶນຫຼາຍປານໃດ. ຍາມນີ້ເພິ່ນເປີດກວ້າງ ເປີດກວ້າງຂຶ້ນອີກ ມັນກໍຂຶ້ນມາຫຼາຍກວ່າເກົ່າອີກ. ເປັນຕົ້ນນີ້ນັກລົງທຶນຈີນນີ້ ເພິ່ນບໍ່ໄດ້ລັງເລໃຈເດ້ ຍາມນີ້ເຂົ້າມາເຮັດເລີຍ ເພາະວ່າມັນມີເງື່ອນໄຂສະດວກສະບາຍຫຼາຍແນວເນາະ. ເພິ່ນກໍໝັ້ນໃຈໃນການລົງທຶນມາເຮັດມາສ້າງຢູ່ບ້ານເຮົາຫຼາຍຂຶ້ນ ນັບມື້ຫຼາຍຂຶ້ນ. ບາງຄົນເພິ່ນກໍມາຢູ່ ບາງຄົນເພິ່ນມາຢູ່ມາເຮັດ ມາຫາຢູ່ຫາກິນຢູ່ບ້ານເຮົາເລີຍນະ ທຳມາຫາກິນ ຂາຍເຄື່ອງຂາຍຂອງ ຂາຍຂອງຢູ່ຂອງກິນ ນັບຕັ້ງແຕ່ຮ້ານຕັດຜົມທີ່ຂຶ້ນມາເລີຍແຫຼະ ຮ້ານຕັດຜົມ ຮ້ານເສີມສວຍ ຮ້ານອາຫານ. ແຕ່ວ່າຄົນທີ່ມາໃຊ້ບໍລິການຂອງເຂົາເຈົ້າກໍຈະເປັນຄົນຈີນຄືເກົ່າເນາະ ບໍ່ໄດ້ແມ່ນຄົນລາວເຮົາເປັນສ່ວນຫຼາຍ. ຄົນລາວເຮົາກໍຈະມີຢູ່ ແຕ່ມັນບໍ່ຫຼາຍນະ. ເບິ່ງວ່າ ໂອ້ ຄົນຈີນເພິ່ນມາເຮັດມາສ້າງນີ້ ແລະ ບັດມາໃຊ້ບໍລິການແມ່ນຄົນລາວເຮົາເອງເດີ ໃຊ້ນຳບໍລິການຂອງເພິ່ນ ມັນກໍມີຢູ່ແຕ່ບໍ່ຫຼາຍເນາະ. ຜູ້ເພິ່ນມີເງິນຫຼາຍໄປກິນໄດ້ຢູ່ຄືຮ້ານອາຫານ ແພງ. ໝູ່ເຮົາເຈົ້າຂ້ອຍນີ້ແລ້ວ ໂຕະອາຫານຈີນກິນບໍ່ໄດ້ລະ ແຕ່ວ່າຜູ້ເພິ່ນມີເງິນນັ້ນກໍບໍ່ວ່າດອກ. ເຮົາຈະລ້ຽວທາງໜ້ານີ້ລະເດ້ທຸກຄົນ. ຖືວ່າຍາວສົມຄວນຄລິບວິດີໂອນີ້ເນາະ ພາທຸກທ່ານເລາະແນວນີ້ແຫຼະ ແຕ່ລະມື້ລະວັນ. ເບິ່ງບັນຍາກາດໄປທຸກຄົນເອີຍ ບ້ານເຮົາເມືອງເຮົາ ເບິ່ງການປ່ຽນແປງ ເບິ່ງການສ້າງສາພັດທະນາໄປນຳດຽວ. ອັບເດດໄປຊົມໄປ. ເຮົາຈະຂ້າມທາງໄປທາງນັ້ນເດ້. ລົດມາບໍ່? ລົດບໍ່ມາລະ. ຈຶດໆ ໂອ້ ໝາຢູ່ໃນມັນກໍເຫົ່າເລີຍ. ແລ່ນໄວເດ້ລົດເອີຍ ຕ້ອງໄດ້ລະວັງ. ໂອ້ ທາງນີ້ມືດເລີຍທຸກຄົນ ເຂົ້າໄປທາງນີ້. ອໍ ບໍ່ມີໄຟເດ້ທາງນີ້ ບໍ່ມີໄຟຍັງທາງທາງນີ້. ໂອ້ ແຕ່ວ່າມັນໄດ້ຍິນສຽງອັນຈັກຈັ່ນຮ້ອງທຸກຄົນ ແອບ ແອບ ແອບ. ແຕ່ວ່າທ່ານຜູ້ຊົມຊິບໍ່ໄດ້ຍິນຕິ ເຮົາໃຊ້ສຽງໂຕນີ້ ມັນໄດ້ຍິນແຕ່ສຽງເຮົາເລີຍ ຖ້າເຮົາບໍ່ເວົ້າກໍບໍ່ໄດ້ຍິນ ແມ່ນບໍ່ນີ້? ລອງເບິ່ງເນາະ ໃຊ້ໄມໃໝ່ນີ້ຍັງບໍ່ທັນລຶ້ງເດ້ທຸກຄົນເດ້ ມັນໜ້າຈະຍັງອັນ ກຶກໆກາກໆຢູ່ນີ້. ດຽວເຮົາມາຈອດນີ້ປ່ຽນລະດັບອັນນ່າໄມກ່ອນ ໃຫ້ມັນໄດ້ຍິນສຽງທຳມະຊາດເຂົ້ານຳຫັ້ນນະ. ໂຕນີ້ໜ້າຈະເປັນການປິດສຽງລົບກວນທາງນອກເລີຍ. ທ່ານຜູ້ຊົມຈະບໍ່ໄດ້ ໂຍ ຈອດ ໂອເຄ ມັນໜ້າຈະເປັນລຳດັບປົກກະຕິແລ້ວບໍ? ເປັນຈັ່ງໃດເນາະທຸກຄົນ ສຽງໄມໃໝ່ເນາະ. ໂອ້ ເລີ່ມນຳໃຊ້ນີ້ຍັງບໍ່ຢາກເປັນປານໃດເດ້ນີ້. ໜອງນ້ຳບໍ່ເຫັນຫຍັງເລີຍ ມືດປິດ. ໄດ້ຍິນແຕ່ສຽງເຮົາເລີຍທຸກຄົນແມ່ນບໍ່? ມືດ ມືດແຮງ ເພາະວ່າເສັ້ນນີ້ມັນບໍ່ມີໄຟຍັງທາງ. ມີຢູ່ເສົາມັນ ແຕ່ວ່າມັນບໍ່ມີໄຟ ເພິ່ນບໍ່ໄດ້ໄຕ້ ມັນບໍ່ມີບ້ານເຮືອນຫຼາຍນະ ສ່ວນຫຼາຍມັນຍັງເປັນໜອງເປັນບຶງແບບນີ້ຢູ່. ໄຄນີ້ໄປຮອດວົງວຽນຮະ ແຕ່ວ່າໄຄວົງວຽນທາງໜ້າໄປໜ້າຈະມີອັນນັ້ນລະ ໜ້າຈະມີອັນໄຟຍັງທາງລະ. ຈຸດນີ້ບໍ່ມີເລີຍ ເຂດນີ້ໄປ. ນີ້ແຫຼະທຸກຄົນ ເຮົາມາຕອນກາງຄືນ ຢ້ານປ່ຽວ. ກໍມີຄົນຢູ່ເດ້ນີ້ ມີຄົນມາໃສ່ເບັດໃສ່ກ້າງບໍນີ້. ໂອ້ ເຮົາປັບໄຟທ້າຍລົດຖີບເຮົາກໍ ອັນນີ້ມັນຈະມືດໜ້ອຍໜຶ່ງເລີຍ. ປັບໃຫ້ມັນ ນີ້ມັນເປັນແສງແດງໆ ແມບໆໆ ປັບໃຫ້ມັນອັນນັ້ນກວ່ານັ້ນອີກ. ມັນຄືມີສີຟ້າເດ້ກໍ ເຮັດແບບນີ້ໄປ ຢ້ານເຂົາມາຊົນທາງຫຼັງ. ແຕ່ກ່ອນເຮົາຂີ່ຍັງບໍ່ນັ້ນເລີຍເດ້ ບໍ່ມີໄຟແມບໆຫຍັງ. ນີ້ ຢ້ານ ອັນນີ້ມັນມີໄຟແມບໆ ແມບໆ. ໂອ້ ຕົ້ນໄມ້ບາງຕົ້ນເຂົາເຈົ້າກໍຕັດ. ໂອ້ ເຂົາເຈົ້າຕັດບ່ອນມັນເປັນລາວ ແລວໄຟຟ້າເນາະ. ນີ້ທຸກຄົນມາເຂດນີ້ຕ້ອງກາງຄືນລະປ່ຽວທຸກຄົນ ຢ້ານໜ້ອຍໜຶ່ງ. ຖ້າມັນອັນນັ້ນ ອີ່ຫຍັງເກາະ ໃຕ້ໄຟກໍໄຄ ຄືເຮົາວ່າແຫຼະ ບ່ອນມັນປ່ຽວແບບນີ້. ອໍ ຄັນເຮົາບໍ່ເວົ້າບໍ່ໄດ້ຍິນ ຄັນໄດ້ເວົ້າຕະຫຼອດເດ້. ເຮົາຕັດສຽງນອກແລ້ວບໍ່ນີ້. ມື້ນີ້ທົດລອງສຽງໄມທຸກຄົນ ໃນບັ້ນທ້າຍຂອງຄລິບເນາະ. ແຕ່ວ່າຕອນເປີດຄລິບອີກນີ້ກໍບໍ່ໄດ້ໃຊ້ໄມ. ເຮົາຫາກໍໄປຊື້ຄືເຮົາວ່າແຫຼະ ມາລອງເບິ່ງ. ໂອ້ ສ່ວນຊິຮອດເຂດທາງໜ້າພຸ້ນ. ໂອ້ ສຽງກົບສຽງຂຽດຮ້ອງແອບໆໆ ຂຽດຕາແມ່ບໍ? ແອບໆໆໆໆ ຍາມແລງຄ່ຳລົງນ້ຳສັ່ນ ໂອ້ຍ ຄັນນ້ຳສັ່ນໄຫຼຜ່ານໃສດີ ຫາກໃຜໄດ້ເຫັນ. ໂອເຄ ໂອ້ ທາງໜ້ານີ້ຮອດນັ້ນລະບໍ? ໂອ້ ຍັງເດ້ ຊິຮອດວົງວຽນລະ ຍັງໄກເຕີບຊິຮອດວົງວຽນຮະ. ສາວເອີຍ ສາວງາມຫົວໃຈ. ໂອ້ ເບິ່ງແບບຍາວໆເນາະທຸກຄົນເດ້ ຍາວອີ່ຫຼີ. ຕອນນີ້ລ້ຽວທາມມາຈົນຮອດຈຸດເກົ່າເລີຍ. ເບິ່ງບັນຍາກາດຍາມຄ່ຳຄືນຕໍ່ອີກເລີຍ. ທາງໜ້າຫັ້ນ ເຂດເສດຖະກິດລະ ທາງໜ້າເຂດຄົນຈີນຢູ່ລະ ໜ້າໄຟໜ້າຈະຮຸ່ງລະ. ແຕ່ວ່າເຂດທາງຫຼັງເຮົາມານີ້ຍັງບໍ່ມີຄົນມາຢູ່ຫຼາຍເນາະ. ແຕ່ວ່າເພິ່ນໄຕ້ກໍດີເດ້ທຸກຄົນເນາະ ໄຕ້ໄຟເນາະ ມັນຈະເຮັດໃຫ້ແບບ ຄືເຮົາຜ່ານ ສັນຈອນຜ່ານນີ້ນະ ກາງຄ່ຳກາງຄືນແບບນີ້ມັນຈະປອດໄພນະ. ໂອ້ ຈຶບ ມືດແທ້ມືດວ່າເນາະທຸກຄົນ ບໍ່ເຫັນຫຍັງ. ເບິ່ງຈັກໜ້ອຍຈຶ່ງບັນທຶກໃໝ່ເນາະ. ຕອນນີ້ເຮົາມາຮອດນີ້ແລ້ວທຸກຄົນ ຮອດເຂດໄຟແດງ ຮອດບ່ອນວົງວຽນນີ້ລະ. ເຂດນີ້ກໍເລີ່ມຮຸ່ງໆແລ້ວໄຟເນາະ ແຕ່ວ່າກໍມີຫຼາຍຢ່າງມືດຢູ່. ມັນສວຍນີ້ກໍຕ່ຳໄດ້ຢູ່ນີ້ເດ້ ບ່ອນວົງວຽນຕົວນີ້ ລະວັງ. ອັນນັ້ນຄະລືຫາດເຂົາເຈົ້າ ໄຟຮຸ່ງ ລົດລາງພາຫະນະນີ້ທ່ຽວຫຼາຍ. ໂອ້ ຍັງມືດຢູ່ເຂດນີ້ ມີແຕ່ຮຸ່ງຢູ່ນຳເຮືອນເຂົາເຈົ້າ ກັບແສງລົດ ແສງໄຟຕາລົດ. ໂອ້ ລົດເກົ່າໆມັນກໍແລ່ນໄວຢູ່ເດ້ ຈີດໆ. ນີ້ເປັນຄະລືຫາດເຂົາເຈົ້າ ຍາມກາງຄືນປະມານນີ້ແຫຼະທຸກຄົນ. ຈະໄດ້ຍິນສຽງອັນນັ້ນຮ້ອງທຸກຄົນເອີຍ ສຽງຈິບກັບຈິບປາດ ສຽງຂຽດຕາແມ່ເນາະ ແກັບໆແກັບໆຢູ່. ບໍ່ຮູ້ວ່າທ່ານຜູ້ຊົມໄດ້ຍິນນຳເຮົາຫຼືບໍ່? ນີ້ເຂດນີ້ໄດ້ຍິນ ໄດ້ເຫັນອັນນັ້ນພ້ອມເລີຍທຸກຄົນເອີຍ ໄດ້ເຫັນທັງກາງຄືນທັງມື້ສວຍເລີຍເນາະ. ເມື່ອກີ້ເຮົາຖ່າຍໄປຕອນສວຍຫັ້ນນັ້ນ ມັນຍັງແຈ້ງ ເປັນຕອນສວຍ ເປັນຕອນຄ້າຍແລງ ຕອນຫົວແລງ ແຕ່ບາດນີ້ມາມັນຈະເປັນຕອນກາງຄືນເນາະ ເປັນຕອນກາງຄືນ. ຈະເຫັນສອງບັນຍາກາດໃນຄລິບດຽວກັນເລີຍ ຣຽວທາມເລີຍ ທັງມື້ເວັນທັງມື້ສວຍ. ຖານເສດຖະກິດຂອງຄົນຈີນຄືເກົ່າ. ມີຕຶກສ້າງໃໝ່ຢູ່ນີ້ສອງຕຶກ ກຳລັງຈະຂຶ້ນ. ໂອ້ ບ່ອນທີ່ມືດແລ້ວບ່ອນນີ້ ເຂດທາງໜ້າພຸ້ນນະຈຶ່ງຮູ້. ເຂດຊານເມືອງອັນນີ້ທຸກຄົນ ບໍ່ແມ່ນໃຈກາງເມືອງເດີ. ກໍຈະມືດໆແບບນີ້ແຫຼະ ທົ່ງໄຮ່ທົ່ງນາເຂດນີ້ນະ. ຫຼາຍຄົນເຂົ້າມາເບິ່ງເຂົາຈະວ່າ ໂອ້ ນີ້ບໍ່ວຽງຈັນ ເພິ່ນວ່າ. ແມ່ນທຸກຄົນເນາະ ເຂດເປັນອະໄລກໍມີ ແຕ່ລະຈຸດ ແຕ່ລະບ່ອນບໍ່ໄດ້ຄືດຽວ. ເຂດໃຈກາງເມືອງກໍ ກາງເມືອງແທ້ໆກໍເປັນແບບໜຶ່ງ. ເຂດໝູ່ບ້ານກໍເປັນແບບໜຶ່ງ ເຂດອອກຈາກໃນເມືອງມາໄກໜ້ອຍໜຶ່ງກໍຈະເປັນແບບອີກແບບໜຶ່ງ. ແຕ່ລະຈຸດລະບ່ອນຈະບໍ່ຄືກັນ ແຕ່ລະຫ້ອມ ແຕ່ລະຊອກ ແຕ່ລະຊອຍ ຄືເຮົາເວົ້າ ພາທຸກທ່ານເຂົ້າເບິ່ງເລາະຊົມແຕ່ລະບ່ອນຫັ້ນແຫຼະ. ບາງບ່ອນກໍທາງຄອນກຣີດດີແລ້ວ ບາງບ່ອນກໍກຳລັງສ້າງຢູ່ ບາງບ່ອນກໍຍັງເທື່ອເນາະ ປະມານນີ້ໄປ. ເຮົາກໍພາທຸກທ່ານເລາະເບິ່ງເລາະຊົມຫຼາຍບ່ອນຫຼາຍຈຸດ ກໍໄດ້ເຫັນປະມານນັ້ນແຫຼະ. ແຕ່ວ່າລົດນີ້ແລ່ນໄວອີ່ຫຼີລົດ ບໍ່ແມ່ນປະມານ 60 ພຸ້ນບໍ 60 ກິໂລແມັດຕໍ່ຊົ່ວໂມງ. ສັນຍາໄດ້ບໍ່ຄົນດີ ຈະມີແຕ່ ຍາມແລງ ຍາມຄ່ຳຄືນ ທາງໜ້ານີ້ເຂດເສດຖະກິດຄົນຈີນແລ້ວ ເລີ່ມເຫັນມີໄຟຫ້າງຮ້ານເຂົາເຈົ້າ ເຂົາເຈົ້າມັກເປີດໄຟໃສ່ປ້າຍໄຟແບບນີ້ນະ ໄຟ LED ນີ້ນະ ຮ້ານຄົນຈີນນະ ສ່ວນຫຼາຍໃສ່ແບບນີ້ ເປັນສິ່ງດຶງດູດຄວາມສົນໃຈຂອງຜູ້ຄົນ. ມື້ກາງຄືນມາແລ້ວເປັນປ້າຍໄຟ LED ມື້ສວຍມາແລ້ວເປັນປ້າຍໜັງສືທຳມະດາ. ໄຟມັນຈະຮຸ່ງຢູ່ແບບນີ້ 24 ຊົ່ວໂມງເລີຍ ຄົນຈີນເຂົາຈະໂປຣໂມດແບບນີ້ເດ້. ແຕ່ວ່າໄຟ LED ນີ້ກໍບໍ່ໄດ້ເປີດລ້າເດ້ທຸກຄົນເອີຍ ໄດ້ເສຍຄ່າອາກອນອີ່ຫຍັງຕ່າງໆໃຫ້ພັກໃຫ້ລັດ ເຂົ້າເປັນລາຍໄດ້ເຂົ້າປະເທດເຮົາອີກນະ. ເພິ່ນກໍມາເກັບຄືກັນ ຄືບ່ອນເຮົາຢູ່ ບ່ອນເຮົາເຮັດ ແຕ່ລະປີເພິ່ນຈະມາເກັບ ມາເກັບ ມາເກັບເນາະ ຄ່າປ້າຍ ຄ່າໄຟ LED ເພິ່ນຈະຈົດໄປແລ້ວກໍເກັບເອົາແບບນັ້ນ ຈະມີໜ່ວຍງານໂດຍຂອງເພິ່ນເນາະ ຈະມີໜ່ວຍງານຮັບຜິດຊອບຂອງເພິ່ນຕ່າງຫາກ. ໄປທາງໜ້າກໍຮອດເຂດດົງນາໂຊກລະ ເຂດນີ້ກໍດົງນາໂຊກລະ ເຂດນີ້ ດົງນາໂຊກ ປາກທາງ ເຂດນີ້ໜອງບຶກ ຊຳເກດເນາະ. ມື້ນີ້ເຮົາເລາະຈົນຮອດພຸ້ນ ເມືອງໄຊທານີ ເຂດບ້ານດົງຊຽງດີ ບ້ານໜອງພະຍາພຸ້ນ ໄປຊື້ໄມ້ນີ້ທຸກຄົນເອີຍ ປັບຄຸນນະພາບສຽງ ກໍຖືວ່າໜ້າຈະດີຂຶ້ນມາອີກໃນລະດັບໜຶ່ງລະ. ໄຟເຍືອງທາງນີ້ບໍ່ຮຸ່ງທຸກຄົນເອີຍ ມີຢູ່ເສົາໄຟມັນ ແຕ່ວ່າບໍ່ຮຸ່ງ ເພິ່ນບໍ່ໄດ້ເປີດ ມີແຕ່ໄຟຮຸ່ງມາຈາກຫ້າງຮ້ານເຂົາເຈົ້າ. ນໃດບໍ່ມີຮ້ານບໍ່ມີເຮືອນ ແລ້ວກໍມືດປິກ. ໂອ້ ໄດ້ຍິນສຽງຂຽດແອບໆໆຢູ່ ແຕ່ວ່າບໍ່ຮູ້ວ່າທ່ານຜູ້ຊົມໄດ້ຍິນຫຼືບໍ່. ມືດປິກບາດນີ້ ປານກຳຕາເລີຍ ເຮົາກໍໄດ້ບາດນີ້. ໄປທາງໜ້າມັນຈະມີ ຊິບັນທຶກຍາວໆ ໃຫ້ທຸກທ່ານໄດ້ເບິ່ງຫຼາກຫຼາຍບັນຍາກາດປະປົນກັນໄປ. ຊິງຕໍ່ ຊິງຕໍ່. ປະມານນີ້ເລີຍທຸກຄົນ ນີ້ເວລາເຂົາເຈົ້າປິດຮ້ານເຂດນີ້ນະ ຕອນກາງຄືນນະ ຈະເປັນປະມານນີ້ ງຽບປະມານນີ້. ລົດເຄື່ອງຂອງຫຍັງເຂົາເຈົ້າກໍເອົາເຂົ້າຮ້ານປິດໝົດລະ. ມື້ 8 ໂມງພຸ້ນແຫຼະ ເລີ່ມເປີດຮ້ານເປີດຫໍເນາະ. ແຕ່ຖ້າໄປເຂດຊັງຈຽງນີ້ມັນຍັງເປີດຢູ່ຫຼາຍຮ້ານຢູ່ ແຕ່ກໍບາງຮ້ານກໍປິດ. ແຕ່ວ່າເປີດຢູ່ໃນຊັງຈຽງນີ້ຕອນກາງຄືນນີ້ນະ ສ່ວນຫຼາຍຈະມີແຕ່ຮ້ານອາຫານທຸກຄົນ. ຮ້ານອາຫານ ຮ້ານກິນດື່ມຫຍັງປະມານນີ້ຫັ້ນນະ. ແຕ່ວ່າຮ້ານຄ້າຮ້ານຫຍັງນີ້ສ່ວນຫຼາຍຈະປິດລະ. ມັນກໍຈະມີສ່ວນໜ້ອຍໜຶ່ງ ແຕ່ບໍ່ຫຼາຍ ເປັນບາງຢ່າງທີ່ເພິ່ນຍັງເປີດຂາຍຢູ່. ແຕ່ຕອນກາງຄືນນີ້ສ່ວນຫຼາຍນີ້ຍັງເປີດ ມີແຕ່ຮ້ານກິນດື່ມສັງສັນ ແລ້ວກໍຫອກອາຫານນີ້ແຫຼະ. ໂອ້ ຫຼາຍສິ່ງຫຼາຍຢ່າງທີ່ເຂົາເຈົ້າຂາຍຢູ່ໃນຊັງຈຽງກໍໄດ້ນະ. ອາຫານຈີນມີໝົດທຸກຄົນເລີຍ ຂອງຢຸນນານບໍ ຂອງເມືອງນັ້ນເມືອງນີ້ຂອງເຂົາເຈົ້ານະ. ມັນມີຫຼາຍເມືອງເຂົາເຈົ້າມາຢູ່ເນາະທຸກຄົນ. ມັນມາຈາກເມືອງນັ້ນເມືອງນີ້ ແລ້ວກໍເປັນສິນຄ້າຈາກເມືອງນັ້ນເມືອງນີ້ໄປຫັ້ນນະ. ຄືເຮົາຊຽງຂວາງມາຢູ່ວຽງ ຫຍັງປະມານນີ້ ແລ້ວກໍຈຳປາສັກມາຢູ່ວຽງ. ເອກະລັກຂອງອາຫານທ້ອງຖິ່ນແຕ່ລະທ້ອງທີ່ຈະບໍ່ໄດ້ຄືດຽວເນາະ. ອາຫານຢູ່ຊັງຈຽງກໍຄືດຽວ ຄືກັນແບບນັ້ນແຫຼະ. ຈະມີອາຫານທ້ອງຖິ່ນຂອງເຂົາເຈົ້າ ແລ້ວກໍເປັນຈຸດເປັນຈຸດໄປ ຫຍັງປະມານນັ້ນ. ທາງໜ້ານີ້ສີ່ແຍກໄຟແດງ ສາມແຍກໄຟແດງ ເຂດດົງອະໂສກລະ. ເຂດທາງໜ້ານີ້ຈະເປັນເສັ້ນທາງອີກ ເປັນທາງລາດຢາງລະ. ກາຍໂຄ້ງນີ້ໄປກໍຈະລ້ຽວໄປທາງນັ້ນ ເຮົາລ້ຽວເຂົ້າໄປທາງດົງອະໂສກໄປທາງນັ້ນ. ຖ້າເຮົາລ້ຽວອັນນ່າ ຂົວຂອງເບື້ອງເຂົ້າໄປນີ້ນະ ຈະເປັນເຂົ້າໄປທາງດົງອະໂສກ. ຖ້າລ້ຽວຊ້າຍຈະລົງໄປທາງໜອງບົວທອງເນາະ ສອດໃສ່ພຸ້ນແຫຼະ ດົງປາແຫຼບພຸ້ນແຫຼະ ປາແຫຼບສອດອອກດອນແດງພຸ້ນແຫຼະ. ໂອ້ ຄລິບນີ້ຍາວບໍ່ທຸກຄົນ? ມັນເປັນຊົ່ວໂມງປາຍ ເບິ່ງແບບຣຽວທາມ ເບິ່ງຍາວໆໄປເລີຍເນາະ. ໂອ້ ຂອບໃຈທຸກທ່ານທີ່ຕິດຕາມຊ່ອງຂອງເຮົາໂດຍດີຕະຫຼອດມາເນາະ. ຖ້າທ່ານໃດເບິ່ງແລ້ວກໍສາມາດຄອມເມັນໃຕ້ຄລິບຂອງເຮົາ ມີຄຳຄິດເຫັນແນວໃດຫັ້ນນະ ຫຼືວ່າເບິ່ງແລ້ວຢາກມີຄຳແນະນຳແບບໃດແບບໃດ ກໍສາມາດພິມເນາະ ລົງໃຕ້ຄລິບວິດີໂອນີ້. ເຮົາເຂົ້າໄປອ່ານທຸກຄອມເມັນເນາະ ທີ່ເຂົ້າມາຄອມເມັນ. ນີ້ໄປທາງໜ້ານີ້ກໍຮອດນັ້ນລະ ຮອດເປັນສຸດທາງເບຕົງແລ້ວເດ້ ເຂົ້າສູ່ທາງລາດຢາງ. ໂອ້ ນີ້ເຂົາເຈົ້າຍັງບໍ່ໄດ້ປິດ ເຂົາເຈົ້າບໍ່ໄດ້ເອົາເຂົ້າ ເຂົາປິດແລ້ວ ແຕ່ວ່າບໍ່ໄດ້ເອົາເຂົ້າ. ຈະຈອດປະໄວ້ແບບນີ້ເລີຍ ຮ້ານຂາຍລົດອະໄລ. ໂອ້ ຕົວນີ້ກິນເນື້ອທີ່ຂອບທາງເລີຍ. ຢ້ານແຕ່ລົດແລ່ນເນາະ ສຽວຊົນເອົາ. ບັນຍາກາດທຸກຄົນເອີຍ ເກັບບັນຍາກາດມາໃຫ້ທຸກຄົນໄດ້ເຫັນໄດ້ຊົມມາ. ໂອ້ ຖືວ່າຍາວເດ້ນີ້ ດົງນາໂຊກ ໜອງບົວທອງ ເພິ່ນກໍຂຽນໃສ່ແບບນີ້. ດີເນາະທຸກຄົນ ມື້ນີ້ຟ້າຝົນບໍ່ຕົກ ຟ້າຝົນບໍ່ຕົກ. ແຕ່ລະມື້ ໂອ້ ຝົນຕົກຍິບໆໆ. ຍາມນີ້ມັນຍາມຝົນລະ ລະດູຝົນ ຫ້າມບໍ່ໄດ້ເດ້ ດິນຟ້າອາກາດທຸກຄົນເອີຍ ທີ່ຕົກຖືກຕ້ອງຕາມລະດູການ. ເຮົາລ້ຽວໄປທາງນີ້ ທາງດົງນາໂຊກ ເຂດນີ້ກໍເຂດດົງນາໂຊກນັ້ນແຫຼະ ເຂດນີ້. ທາງໜ້າເຮົານີ້ມີຮ້ານກິນດື່ມເດ້ ສອງສາມຮ້ານເພິ່ນຢູ່ເຂດນີ້ນະ. ສະບາຍດີວຽງຈັນນີ້ກໍຄົນມາກິນດີໂຕນີ້ ອາຫານຕາມສັ່ງ ອາຫານລາວໆເຮົານັ້ນແຫຼະ ມີດົນຕີຮ້ອງສົດເນາະ. ປະເພດເຄື່ອງດື່ມກໍເບຍລາວ ເບຍຕ່າງປະເທດກໍມີປະປົນກັນໄປ. ໂອ້ ຮ້ານຜູ້ສາວ ຮ້ານປີ້ງແບ້ກໍມີ ຮ້ານປີ້ງແບ້ກໍມີຜູ້ສາວນະ ຜູ້ສາວເສີບນະ ສາວເບຍ. ໂອ້ ຜູ້ສາວນັ່ງຢູ່ນີ້ຫຼາຍເນາະ. ຮ້ານຜູ້ສາວນີ້ເມື່ອກີ້ ຮ້ານອາຫານແລ້ວມີຜູ້ສາວນຳ. ໂຕນີ້ເປັນຮ້ານອາຫານເປີດໃໝ່ໂຕນີ້. ມີຄົນມາກິນຫຼາຍຢູ່ເດ້. ໂອ້ ລົດໃຫຍ່ຈອດຢູ່ໃນ. ຖືວ່າໄດ້ຜົນຕອບຮັບທີ່ດີໃນຮ້ານໂຕນີ້. ຫາກໍເປີດມາບໍ່ໄດ້ຮອດປີຊ້ຳທຸກຄົນ ແຕ່ເຂົາເຈົ້າມີລູກຄ້າມາໃຊ້ບໍລິການຫຼາຍນະ. ໂອ້ ປັ່ນຖືວ່າໄກສົມຄວນ ໃກ້ຮອດທີ່ພັກເຮົາລະ. ທາງໜ້ານີ້ມີຄະລືຫາດເດ້ ພາເບິ່ງຄະລືຫາດຍາມຄ່ຳຄືນນີ້. ຄະລືຫາດ ຫຼືວ່າເຮືອນຄົນລວຍຫັ້ນນະ. ດຽວໄປ ງາມທຸກຄົນເອີຍ. ເຮືອນຄົນລວຍ ວັງຄົນລວຍ. ເບິ່ງກຳແພງເຂົາເຈົ້ານີ້ ສຸດຍອດເລີຍ ຄວາມງາມເນາະ. ມູນຄ່າການກໍ່ສ້າງນີ້ ໂອ້ ບໍ່ແມ່ນນ້ອຍໆເດ້. ຫຼູຫຼາອະລັງການ. ກໍທາງໜ້າຮອດເຂດເສດຖະກິດຂອງຈີນແລ້ວທຸກຄົນເອີຍ. ເອົ້າ ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ເນາະ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມຄລິບຂອງເຮົາ. ດຽວໄວ້ລໍຕິດຕາມຮັບຊົມໃນຄລິບວິດີໂອຖັດໄປ ວ່າເຮົາຈະໄປຖ່າຍໃສໃຫ້ທຸກທ່ານໄດ້ເບິ່ງອີກໃນມື້ອື່ນນະ ວ່າເຮົາຈະໄປຖ່າຍໃສ ຖ່າຍໃສນະ. ຢ່າລືມກົດຕິດຕາມໄວ້. ຂອບໃຈທຸກທ່ານທີ່ຊັບພອດເບິ່ງຄລິບຂອງເຮົາດ້ວຍດີຕະຫຼອດມາເນາະ.